ເຈົ້າ ສະບາຍດີ ສະບາຍດີແຂກຜູ້ມີກຽດເນາະ ທີ່ວ່າຢູ່ໃນຫໍໃນມື້ນີ້ເນາະ. ຮູ້ສຶກຕື່ນເຕັ້ນຫຼາຍ ເພາະວ່າປົກກະຕິຫັ້ນ ອາຊີບເກົ່າຫັ້ນເປັນໂມເດີເຣເຕີ ແຕ່ວ່າບໍ່ໄດ້ເປັນໂມເດີເຣເຕີດົນແລ້ວ. ຫວັງວ່າບັນດາອ້າຍໆເອື້ອຍໆຈະໃຫ້ອະໄພກັນເນາະ ຖ້າສົມມຸດວ່າເຮັດອັນໃດຜິດພາດໄປ ແລ້ວກະທັງແຂກ ຫຼືວ່າທີ່ວ່າຮ່ວມງານໃນມື້ນີ້ເນາະ. ຢາກໃຫ້ເຊສຊັນນີ້ເປັນເຊສຊັນທີ່ວ່າມ່ວນໆ ເພາະວ່າທຸລະກິດສາຍຟິນເທັກນີ້ ຢາກວ່າມັນຄ່ອນຂ້າງເຈັບຫົວຢູ່ແລ້ວເນາະ. ເພາະສະນັ້ນແລ້ວ ເຮົາຢາກໃຫ້ເຊສຊັນນີ້ເປັນເຊສຊັນມ່ວນໆ ເພາະວ່າເຮົາຢາກເອັນເຄີເຣດເນາະ ໃຫ້ທຸກໆຄົນທີ່ວ່າຢູ່ໃນ ນະ ທີ່ນີ້ນີ້ ເຂົ້າມາຢູ່ໃນອິນດັສທຣີນີ້ຫຼາຍໆ. ຕັ້ງແຕ່ວ່າກ່ອນອື່ນໝົດເນາະ ຫຼາຍໆຄົນ ຫຼາຍໆນ້ອງໆເນາະ ອາດຈະຍັງບໍ່ທັນຮູ້ຈັກເນາະວ່າແຂກທີ່ວ່າຢູ່ເທິງເວທີຂອງເຮົາໃນມື້ນີ້ນີ້ແມ່ນໃຜແດ່ ແລະ ທຸລະກິດຂອງພວກເພິ່ນນີ້ເຮັດຫຍັງແດ່. ເພາະສະນັ້ນແລ້ວ ຂໍໂອກາດໂຕນີ້ໃຫ້ບັນດາອ້າຍໆເອື້ອຍໆເນາະ ໄດ້ແນະນຳຕົວເອງ ແລ້ວກະເວົ້າເລື່ອງຂອງທຸລະກິດຂອງຕົວເອງເນາະ. ໂດຍ ຂໍເຊີນເລີຍເອື້ອຍນານາ. ເຈົ້າ ສະບາຍດີຕອນບ່າຍເນາະ ໝົດທຸກຄົນ. ຮູ້ສຶກຕື່ນເຕັ້ນນະ ດຽວແປັບໜຶ່ງເດີ ຄິດກ່ອນ. ໂອເຄ ຊື່ນານາ ສຸພາພອນ ສວນນະວົງເນາະ. ຕື່ນເຕັ້ນທຸກຄັ້ງທີ່ໄດ້ມາຮຽນຮູ້ກັບພວກນ້ອງໆ ໂດຍສ່ວນຕົວລະ ໂດຍອາຊີບຫັ້ນ ມີວຽກແມ່ນເປັນອິນເວສເຕີເນາະ ແມ່ນເປັນແອງເຈິລອິນເວສເຕີໂຕນ້ອຍໆ ທີ່ມັກລົງທຶນໃນສະຕາດອັບ ແລະກະໄດ້ມີໂອກາດລົງທຶນໃນສະຕາດອັບຢູ່ປະມານ 13 ໂຕ. ແລະກະອີກໝວກໜຶ່ງ ພໍແບບເຮົາລົງທຶນໄປໃນສະຕາດອັບ ເຮົາຮູ້ສຶກວ່າ ເອີຍ ມັນຍັງມີສະຕາດອັບຟິນເທັກ ທີ່ວ່າມັນເປັນພື້ນຖານຂອງເຮົາ ແລ້ວເປັນວິຊາສະເພາະຂອງເຮົາ ເຮົາກໍເລີຍຫັນຕົວເອງມາເປັນສະຕາດອັບເອງ. ທຸກມື້ນີ້ແມ່ນເປັນຟາວເດີ ແລ້ວກໍເປັນ CEO ຂອງຟີນາຟິນເທັກ ເຊິ່ງວ່າເປັນທຸລະກິດທີ່ໃຫ້ບໍລິການທາງດ້ານການເງິນທີ່ນຳໃຊ້ລະບົບດິຈິຕອລເຂົ້າມາແກ້ໄຂບັນຫາຂອງປະຊາກອນລາວ 70% ທີ່ບໍ່ມີບັນຊີທະນາຄານ, ເຮັດແນວໃດໃຫ້ເຂົາເຈົ້າສາມາດເຂົ້າເຖິງການບໍລິການທາງດ້ານການເງິນໄດ້ ເຈົ້າ. ໂດຍ ເຊີນເລີຍ ອ້າຍໂລມາ. ຮັລໂຫຼ ເຈົ້າ ສະບາຍດີ. ອ້າຍຊື່ຈິດປະເສີດ ສົມເພັດ ຫຼືວ່າເອີ້ນຊື່ຫຼິ້ນເອີ້ນໂລມາເນາະ. ດຽວນີ້ເປັນຜູ້ອຳນວຍການບໍລິສັດ 57 ໄວ້ ຫຼືວ່າເປັນຜູ້ຮ່ວມກໍ່ຕັ້ງບັນຊີ .la. ຫຼາຍໆຄົນກໍຊິຮູ້ວ່າໂຕບັນຊີ LA ຂຽວໆແມ່ນຫຍັງ ກໍເວົ້າງ່າຍໆກໍເປັນບັນຊີອອນລາຍຂອງ SME ໃນລາວ. ເປົ້າຫຼັກໆກໍຢາກໃຫ້ຄວາມຮູ້ເລື່ອງ ເຂົາເອີ້ນຫຍັງ ເລື່ອງການເງິນໃຫ້ SME ຫັ້ນຫຼາຍຂຶ້ນ ໃຫ້ເຂົາເຈົ້າຮູ້ເລື່ອງອາກອນ ເລື່ອງພັນທະຫຍັງຕ່າງໆຂອງເຮົາ. ອັນດຽວກັນກໍຄືເປັນເຄື່ອງມືໃຫ້ທຸລະກິດໃຫ້ເຮັດວຽກງ່າຍຂຶ້ນ. ໂດຍ ໄວແທ້ ເນາະ ສະບາຍດີເນາະ. ແນະນຳເບື້ອງຕົ້ນກ່ອນເນາະ ຈະຈຶ່ງລົງລາຍລະອຽດກັນ. ຊື່ໝີເນາະ ວິລະສັກ ວິລະວົງ. ຄັນມື້ນີ້ກໍເຫັນຫຼາຍໆຄົນແບບນ້ອງໆເນາະ ແລ້ວກໍມີທັງລຸ້ນອ້າຍລຸ້ນເອື້ອຍນຳເນາະ ມີອາຈານນຳໄດ໋ນີ້ ຢູ່ນີ້ຫຼາຍຄົນເນາະ. ກໍຄັນແມ່ນເປັນນ້ອງກໍຊິຂໍເອີ້ນຕົວເອງວ່າອ້າຍໝີເນາະ ຄັນແມ່ນເປັນອ້າຍເປັນເອື້ອຍກໍຊິຂໍເອີ້ນຕົວເອງວ່ານ້ອງໝີນ້ອຍເນາະ. ກະປັດຈຸບັນນີ້ກະແມ່ນເປັນອຳນວຍການບໍລິສັດບິດຄິກເນາະ. ບິດຄິກນີ້ແມ່ນເປັນ ມີໃຜເຄີຍໄດ້ຍິນບໍ່ເນາະ? ບິດຄິກແມ່ນຫຍັງ? ມີໃຜເຄີຍຮູ້ຈັກບໍ່? ພວກເຮົາເປັນໃຫ້ບໍລິການເປັນແພລດຟອມ ຫຼືວ່າເປັນສູນໃນການຊື້ຂາຍເທຣດດິ້ງເນາະ ຄຣິບໂຕເຄີເຣນຊີເນາະ ທີ່ວ່າເປັນເຈົ້າທຳອິດທີ່ວ່າເປີດຢູ່ປະເທດລາວເນາະ ໄດ້ຮັບອະນຸຍາດຢ່າງຖືກຕ້ອງເນາະ. ແລ້ວກະສ່ວນໂຕເອງກະທີ່ຜ່ານມາກະຢູ່ໃນວົງການເລື່ອງກ່ຽວກັບທຸລະກິດກ່ຽວກັບໄອທີມາຕະຫຼອດເນາະ ຕັ້ງແຕ່ເລີ່ມເຮັດມາເລີຍ ກະເຮັດມາຫຼາຍໆຢ່າງ. ປັດຈຸບັນນີ້ແມ່ນເບິ່ງໂຕແພລດຟອມໂຕນີ້ຢູ່ເນາະ. ໂດຍ ເຈົ້າ ຂອບໃຈຫຼາຍໆ. ຂໍໂອກາດແນະນຳຕົວເອງໄດ້ບໍ່? ໂອເຄ ເພາະວ່າເປັນໂມເດີເຣເຕີກໍຕ້ອງໂມເດີເຣດຕົວເອງນຳເນາະ. ແນະນຳຕົວເອງອີກຄັ້ງໜຶ່ງເນາະ. ຄືໃນເຊສຊັນຕົວນີ້ນີ້ ເຮົາເວົ້າເລື່ອງຂອງຟິນເທັກເນາະ. ຟິນເທັກນີ້ ຄັນຊິເວົ້າແລ້ວ ມາຈາກຄຳວ່າໄຟແນນຊຽວກັບເທັກໂນໂລຈີ ເຊິ່ງກ່ຽວຂ້ອງກັບທຸລະກິດທີ່ວ່າຂ້າພະເຈົ້າເຮັດຢູ່ເນາະ ຊື່ວ່າໄອຄິຣີເທັກເນາະ. ເພາະວ່າເຮົາເອງນີ້ເປັນບໍລິສັດທີ່ເປັນແບັກໂບນ ຫຼືວ່າເປັນພື້ນຖານໃຫ້ແກ່ທຸລະກິດທີ່ເປັນເທັກໂນໂລຈີ, ເພາະວ່າເຮົາພັດທະນາລະບົບເທັກໂນໂລຈີໃຫ້ແກ່ບັນດາທຸລະກິດຕ່າງໆ, ເຊິ່ງໜຶ່ງໃນຂະແໜງການທຸລະກິດທີ່ວ່າເຮົາເຮັດໃຫ້ກໍຄືໂຕຟິນເທັກນັ້ນເອງເນາະ. ເພາະສະນັ້ນແລ້ວ ຄິດວ່າມື້ນີ້ຢາກໃຫ້ເປັນເຊສຊັນທີ່ວ່າມ່ວນໆ, ແຕ່ວ່າກ່ອນອື່ນໝົດເນາະ, ຫຼັງຈາກທີ່ວ່າເຮົາແນະນຳຕົວເອງກັນໄປແລ້ວ, ຢາກຮູ້ວ່າອອດຽນສ໌ ຫຼືວ່າແຂກຜູ້ຊົມເຮົານີ້ ສ່ວນໃຫຍ່ແລ້ວນີ້ເປັນໃນເຊັກຊັນໃດເນາະ? ຄັນຊັ້ນດຽວຂໍອະນຸຍາດໃຫ້ແຕ່ລະຝ່າຍ ຫຼືວ່າແຕ່ລະຄົນຍົກມືຂຶ້ນເນາະ. ຜູ້ໃດທີ່ວ່າເປັນນັກຮຽນເນາະ, ນັກຮຽນນີ້ແມ່ນເດັກນັກຮຽນມັດທະຍົມເດ້, ນັກຮຽນເນາະ, ນັກຮຽນກັບນັກສຶກສາບໍ່ຄືກັນ. ໃຜເປັນນັກຮຽນນີ້ຍົກມືຂຶ້ນໃຫ້ແດ່. ໂອເຄ ມີນັກຮຽນຢູ່ປະມານສີ່ຫ້າຄົນ ປະມານເກືອບ 10 ຄົນເນາະ. ຜູ້ໃດທີ່ວ່າເປັນນັກສຶກສາເນາະ ຮຽນມະຫາໄລແລ້ວເນາະ ຍົກມືຂຶ້ນໃຫ້ແດ່. ໂອເຄ ນັກສຶກສາຢາກວ່າຫຼາຍເນາະ. ຜູ້ໃດທີ່ວ່າເຮັດວຽກແລ້ວເນາະ ເຮັດວຽກຢູ່ເປັນບໍລິສັດບໍ່ ຫຼືວ່າເຮັດວຽກບ່ອນໃດບ່ອນໜຶ່ງ ຜູ້ໃດທີ່ວ່າເຮັດວຽກແລ້ວ ໂອເຄ ແລ້ວຜູ້ທີ່ວ່າເປັນຜູ້ປະກອບການເດ ເປັນນັກທຸລະກິດ ເປັນຜູ້ປະກອບການຢູ່ແລ້ວ ໂອເຄ ໄດ້. ຄັນຊັ້ນແລ້ວສ່ວນໃຫຍ່ເຮົານີ້ຢາກວ່າເປັນນັກສຶກສາເນາະ ແລ້ວກະເປັນຜູ້ທີ່ວ່າເຮັດວຽກໃນບັນດາອົງກອນຕ່າງໆ. ເພາະສະນັ້ນແລ້ວ ໃນທອປິກມື້ນີ້ນີ້ ເຮົາຊິເວົ້າເລື່ອງຂອງຟິນເທັກ ແລະ ເວົ້າເລື່ອງຂອງອິມແພັກຂອງຟິນເທັກເນາະ ວ່າຟິນເທັກນີ້ມີອິມແພັກແນວໃດຕໍ່ກັບເສດຖະກິດລາວ. ກ່ອນອື່ນໝົດນີ້ຂໍຖາມເອື້ອຍນານາຊະ ເພາະວ່າເປັນຜູ້ທຳອິດທີ່ວ່າຢູ່ເທິງເວທີນີ້ເນາະ. ເມື່ອກີ້ນ້ອງໄດ້ເກີ່ນໄປໜ້ອຍໜຶ່ງລະ ຟິນເທັກນີ້ແມ່ນຫຍັງ? ແຕ່ວ່າເອື້ອຍນານາຢາກອະທິບາຍໃຈຄວາມຕື່ມອີກໜ້ອຍໜຶ່ງໄດ້ບໍ່ວ່າ ຟິນເທັກນີ້ແມ່ນຫຍັງເນາະ ແລ້ວມັນມີຄວາມສຳຄັນແນວໃດຕໍ່ກັບເສດຖະກິດ ແລະ ຕໍ່ກັບສັງຄົມລາວ? ເປັນຄຳຖາມທີ່ຄ່ອນຂ້າງກວ້າງເນາະ ນຸກນິງ. ເອື້ອຍວ່າເຮົາເຂົ້າໃຈເປັນສອງບໍລິບົດລະກັນ. ເອົາບໍລິບົດທີ່ເປັນໄມໂຄຣ ຫຼືວ່າອັນໃດທີ່ມັນໃກ້ໂຕເຮົາ ແລ້ວກະເປັນບໍລິບົດທີ່ວ່າເປັນແມກໂຄຣ ໃນຮູບພາບທີ່ວ່ານຸກນິງຖາມ ທີ່ເປັນຜົນກະທົບຕໍ່ເສດຖະກິດ. ເອື້ອຍຂໍອະນຸຍາດເວົ້າໃນມຸມຂອງທີ່ມັນໃກ້ໂຕເຮົາ. ໃນຫຼາຍປີທີ່ຜ່ານມາ ເວລາເຮົາເວົ້າເຖິງຂະແໜງການເງິນເນາະ ມັນເປັນຄຳສັບທີ່ຄົນຄິດວ່າ ອູ້ ຄືໄກໂຕຂ້ອຍແທ້. ເວລາທີ່ເຮົາເວົ້າເລື່ອງເທັກໂນໂລຈີ ຄົນກໍຊິບອກວ່າ ເອະ ຂ້ອຍຊິນຳໃຊ້ແນວໃດ? ມັນຄືເປັນເລື່ອງໄກໂຕຂ້ອຍແທ້. ແຕ່ແທ້ໆລະ ຄຳວ່າການເງິນກັບເທັກໂນໂລຈີຫັ້ນນະ ມັນຢູ່ກັບເຮົາທຸກມື້ເນາະ. ມັນຢູ່ກັບເຮົາທຸກມື້ແນວໃດ? ເຮົາຕ້ອງມີການໃຊ້ຈ່າຍ, ເຮົາຕ້ອງມີການຮັບເງິນ, ເຮົາຕ້ອງມີການໃຊ້ເງິນໃນຮູບແບບໃດຮູບແບບໜຶ່ງ. ສະນັ້ນໝາຍຄວາມວ່າ ເວລາເຮົາເວົ້າຄຳວ່າໄຟແນນສ໌ ຄືນຸກນິງບອກວ່າການເງິນ ມັນເປັນເລື່ອງທີ່ເຮົາເຮັດຢູ່ທຸກໆມື້, ຕື່ນມາແລ້ວເຮົາຕ້ອງມີການນຳໃຊ້ທຸລະກຳເນາະ, ເຮົາເອີ້ນວ່າການໃຊ້ເງິນນີ້ນະ ຢູ່ທຸກໆມື້. ສະນັ້ນໃນເລື່ອງເທັກໂນໂລຈີເດ ແມ່ນເຮົາເວົ້າເລື່ອງລະບົບຫຼັງບ້ານ ຄືທີ່ນຸກນິງບອກ ມັນມີເທັກໂນໂລຈີຫຼາຍໆລະບົບ, ແຕ່ອັນທີ່ໃກ້ໂຕກັບເຮົານີ້ ແມ່ນໃນເລື່ອງຂອງການໃຊ້ອິນເຕີເນັດ, ການໃຊ້ໂທລະສັບມືຖື. ເຊື່ອວ່າທຸກໆຄົນທີ່ມານີ້ເນາະ ແມ່ນໄດ້ໃຊ້ໂມບາຍອິນເຕີເນັດຫັ້ນ. ສະນັ້ນຖ້າເອົາສອງເລື່ອງນີ້ມາລວມກັນ ມັນເປັນເລື່ອງທີ່ໂຄດໃກ້ໂຕເຮົາເລີຍ. ມັນກໍເລີຍກາຍມາເປັນວ່າໄຟແນນສ໌ກັບເທັກໂນໂລຈີ. ບັດນີ້ໃນພາບໃຫຍ່ຂອງເສດຖະກິດ ເປັນຫຍັງມັນຈຶ່ງສຳຄັນ? ຖ້າໄປເບິ່ງໃນແຜນພັດທະນາເສດຖະກິດສັງຄົມຂອງບ້ານເຮົາເນາະ, ເຮົາຈະເຫັນໄດ້ເລີຍວ່າ ມັນຈະມີຂະແໜງທີ່ປິ່ນອ້ອມໃນເລື່ອງຂອງການພັດທະນານີ້ ມັນຂະແໜງການເງິນກັບເທັກໂນໂລຈີ. ສະນັ້ນໝາຍຄວາມວ່າເລື່ອງການເງິນ ໄຟແນນສ໌ ກັບເລື່ອງເທັກໂນໂລຈີນີ້ນະ ມັນແມ່ນໝາກຫົວໃຈທີ່ຈະປິ່ນອ້ອມການພັດທະນາທຸກໆຂະແໜງການທຸລະກິດ. ສະນັ້ນບໍ່ວ່ານ້ອງໆຊິເປັນນັກສຶກສາ, ເປັນນັກຮຽນ ຫຼືເປັນຜູ້ປະກອບການ, ໃຫ້ເຂົ້າໃຈໄດ້ເລີຍວ່າການເງິນ ແລະ ເທັກໂນໂລຈີຫັ້ນນະ ແມ່ນຂະແໜງການທີ່ຈະປິ່ນອ້ອມທຸກໆສິ່ງທຸກໆຢ່າງທີ່ພວກເຈົ້າກຳລັງເຮັດຢູ່. ໂອເຄ ແປວ່າການເງິນ ຫຼືວ່າເທັກໂນໂລຈີ ຫຼືວ່າຟິນເທັກນີ້ ມັນຢູ່ໃກ້ໂຕເຮົາຫຼາຍເນາະ ແມ່ນບໍ່? ບັດນີ້ທາງອ້າຍໂລມາເດ ເພາະວ່າອ້າຍໂລມາເອງນີ້ ຄັນຊິເວົ້າແລ້ວ ໃນມຸມມອງທຸລະກິດຂອງອ້າຍໂລມາເອງນີ້ ແມ່ນເຮັດວຽກໃກ້ຊິດກັບ SME ເນາະ ທຸລະກິດເນາະ. ໂດຍ ແມ່ນ. ບັດນີ້ສຳລັບ SME ຫຼືວ່າທຸລະກິດນີ້ ເລື່ອງຂອງຟິນເທັກ ຫຼືວ່າເລື່ອງຂອງການເງິນນີ້ ມັນສຳຄັນແນວໃດ ອ້າຍໂລມາ? ຄັນວ່າສຳຄັນກະ ຄັນໃຫ້ທຽບເປັນຄົນກະຄືເປັນເລືອດຫັ້ນແຫຼະ ເປັນເລືອດ ຫຼືເປັນຫົວໃຈທີ່ມັນຕ້ອງໄດ້ເດີນ. ຄັນຄົນບໍ່ມີເລືອດ ບໍ່ມີຊີບພະຈອນ ມັນກະຕາຍ. ກະບໍ່ຕ່າງກັບທຸລະກິດ. ຄັນທຸລະກິດເລື່ອງການເງິນເຈົ້າບໍ່ແໜ້ນ ເຈົ້າກະຣັນໄດ້ຢູ່ ແຕ່ບໍ່ຂະຫຍາຍ ແຕ່ໄປຕໍ່ບໍ່ໄດ້ຫັ້ນນະ. ສະນັ້ນ ທີ່ໃຫ້ທຽບທີ່ເປັນ analogy ທີ່ທຽບຕະຫຼອດ ກະຄືປະມານວ່າເລື່ອງລາຍຮັບເຮົາກະຄືເປັນລົມຫາຍໃຈຂອງຄົນ. ຄັນທຽບທຸລະກິດ cash flow ເປັນເລື່ອງຂອງກະແສເງິນ, ກະແສເງິນກໍຄືເສັ້ນເລືອດ, ເລືອດໃນຄົນ. ສະນັ້ນ ຖາມວ່າມັນສຳຄັນໃດ ກໍຄືວ່າຕ້ອງເປັນອັນດັບໜຶ່ງແລ້ວແຫຼະ ວ່າໃນທຸລະກິດ. ຄັນຖ້າວ່າເຈົ້າເຮັດວຽກເຮັດທຸລະກິດມາ ຫຼັກໆແມ່ນຫຍັງລະ? ຫາຜົນກຳໄລບໍ່ລະ? ຄັນຊິຮູ້ໄດ້ວ່າກຳໄລຂາດທຶນ ກໍກັບໄປຫາອັນເກົ່າ ກໍຄືເລື່ອງຂອງລະບົບບັນຊີ, ລະບົບການເງິນຕ່າງໆ ຟິນເທັກຕົວນີ້. ສະນັ້ນ SME ມັນກໍອັນດຽວກັນ. ແຕ່ຕົວນີ້ເສີມໜ້ອຍໜຶ່ງ ຕົວຄຳວ່າຟິນເທັກຫັ້ນນະ ອັນນີ້ ຈາກປະສົບການສ່ວນຕົວ ຕອນທຳອິດຕອນເລີ່ມເຮັດລະບົບບັນຊີໃໝ່ນະ mindset ທີ່ຄິດວ່າຟິນເທັກຕະກີ້ນະ ຄິດວ່າເປັນຫຍັງທີ່ມັນໃຫຍ່ ເພາະວ່າຫຍັງ ເພາະວ່າມັນມີແຕ່ທະນາຄານເຮັດ ມີແຕ່ແບັງ ເຮົາເລີຍຄິດວ່າ ໂອ້ ເປັນຫຍັງທີ່ມັນໄກໂຕໄປ ເຮັດຈັ່ງໃດຊິເຮັດໄດ້ ເຮົາຊິໄປສູ້ກັບເຂົານະ. ແຕ່ມາປັດຈຸບັນນີ້ ຄືເອື້ອຍນານາເພິ່ນເກີ່ນນັ້ນແຫຼະ ມັນຢູ່ອ້ອມໂຕເຮົາເລີຍ ໂດຍສະເພາະດຽວນີ້ແຮ່ງມີ AI ເຂົ້າມາ ແຮ່ງປິ່ນໜ້າປິ່ນຊ້າຍ ທັງເທິງທັງລຸ່ມ ອ້ອມໂຕເຮົາເບິດເລີຍ ຕົວພວກນີ້. ສະນັ້ນ ຢາກໃຫ້ຄິດກ່ອນວ່າ ທີ່ມາມື້ນີ້ ຟິນເທັກບໍ່ຕ້ອງຄິດວ່າເປັນສິ່ງທີ່ມັນໄກໂຕ ມັນຢູ່ໃກ້ກັບເຮົາເລີຍ ດີບໍ່ດີ ເອົາ ມັນຕໍ່ຍອດໄປໄດ້ເນາະ. ດຽວຂໍຈົບເທົ່ານີ້ກ່ອນ. ຄວາມໝາຍຂອງອ້າຍໂລມາກໍຄືວ່າ ຕອນຫຼາຍປີກ່ອນ ກ່ອນທີ່ວ່າອ້າຍໂລມາຈະເລີ່ມເຮັດໂຕທຸລະກິດປັດຈຸບັນນີ້ເນາະ ກໍຄິດວ່າ ໂອ້ ມັນໄກໂຕ ໄກໂຕໝາຍຄວາມວ່າ ເຮົາໃນຖານະທີ່ເປັນ entrepreneur ນີ້ ເຮົາອາດຈະເຮັດບໍ່ໄດ້ດອກ ແຕ່ຄວາມເປັນຈິງແລ້ວ ຄືທາງອ້າຍໂລມາເອງ ທາງເອື້ອຍນານາເອງບອກວ່າ ມັນເປັນທຸກຢ່າງທີ່ວ່າໃກ້ໂຕຫຼາຍ ມັນເປັນທຸກຢ່າງທີ່ວ່າປິ່ນອ້ອມເຮົາ ເພາະສະນັ້ນແລ້ວ ມັນບໍ່ຈຳເປັນທີ່ຈະຕ້ອງເປັນທະນາຄານຢ່າງດຽວທີ່ວ່າສາມາດເຮັດທຸລະກິດຟິນເທັກ ຫຼືວ່າເຮັດອັນໃດອັນໜຶ່ງໄດ້ໃນສາຍນີ້ເນາະ. ໂດຍ ອ້າຍໝີເດ ເປັນແນວໃດ? ຄືຂອງອ້າຍໝີນີ້ ເນື່ອງຈາກວ່າຢູ່ໃນໂລກຂອງຄຣິບໂຕເນາະ ມັນອາດຈະເປັນອີກໂລກໜຶ່ງເລີຍຊີ້ນະ. ບໍ່ຕ່າງກັນ. ໂດຍ ຄືເອື້ອຍນານາເພິ່ນກໍຈະເວົ້າໃນມຸມມອງທີ່ວ່າສຳຄັນໃນມຸມມອງວ່າມັນອ້ອມໂຕເຮົາຢູ່ຈັ່ງໃດຢູ່ແລ້ວ ມະຫາພາກສຳຄັນຈັ່ງໃດຢູ່ແລ້ວ ແຕ່ວ່າໃນມຸມຂອງອ້າຍເນາະ ຢາກເພີ່ມຕື່ມເນາະ ຢາກເພີ່ມຕື່ມໃນສ່ວນທີ່ວ່າ ຄືເຮົາເປັນ crypto exchange ເນາະ ກະເອີ້ນວ່າເປັນຟິນເທັກອັນໜຶ່ງເນາະ ແຕ່ວ່າອາດຈະຢູ່ໃນ ຄືຂອງໂລມານີ້ ຂອງເພິ່ນຈະເປັນໃນໝວດທີ່ວ່າຊັບພອດໃຫ້ພາກທຸລະກິດ ໃຫ້ອົງກອນ ໃນການໃຊ້ເປັນຂັບເຄື່ອນເບື້ອງຫຼັງ ຄືຂອງເອື້ອຍນານາ ຟີນາ ກໍຈະເປັນລັກສະນະກຶ່ງສະຖາບັນການເງິນທີ່ວ່າເອົາມາເປັນເທັກໂນໂລຊີທີ່ເຂົ້າເຖິງງ່າຍເນາະ ກໍຈະຊັບພອດ ຄືຂອງເຮົາ ເຮົາເປັນ ເອີ້ນວ່າຊັບພອດໃນສ່ວນຂອງ ໃນເລື່ອງຂອງສົ່ງເສີມໃຫ້ຄົນນີ້ເຂົ້າເຖິງການລົງທຶນໄດ້ງ່າຍເນາະ ເປັນອີກສິນຊັບປະເພດໃໝ່ທີ່ວ່າ ໂອເຄ ເຮັດໃຫ້ເຮົາເລີ່ມໃນການລົງທຶນໄດ້ງ່າຍ ເຊິ່ງວ່າມັນຈະກ່ຽວພັນກັນຈັ່ງໃດ ໃນແງ່ຂອງຜູ້ປະກອບການເອງ ອາດຈະໃຊ້ຊ່ອງທາງໂຕນີ້ເສີມໃນການເປັນລະບົບຊຳລະໃນອະນາຄົດ ເປັນອີກຊ່ອງທາງໜຶ່ງ ຫຼືເຮົາເຮັດທຸລະກິດແລ້ວ ເຮົາມີກຳໄລ ມີເງິນສົດເຫຼືອຢູ່ໃນມືແລ້ວ ເຮົາຖືປະໄວ້ລ້າໆນີ້ ເງິນມັນເຟີ້ທຸກປີ ເຮົາອາດຈະເທີນໂຕນັ້ນມາເປັນຊັບສິນທີ່ວ່າມັນຮັກສາມູນຄ່າໄດ້ ພວກເຮົາກໍເປັນໂຕຊ່ອຍໜຶ່ງເນາະ. ສະນັ້ນ ຟິນເທັກເນີ້ຍ ມັນຈຶ່ງບໍ່ແມ່ນວ່າສະເພາະແຕ່ວ່າເຮົາໄປຊື້ເຄື່ອງໃຊ້ຈ່າຍ ຊຳລະສະສາງຕ່າງໆ ແຕ່ມັນແມ່ນທຸກສິ່ງທຸກຢ່າງທີ່ກ່ຽວຂ້ອງກັບເລື່ອງຂອງທຶນ ເລື່ອງຂອງເງິນເນາະ ເລື່ອງຂອງ ຄັນຊິເວົ້າລະ ຄ່ອນຂ້າງສຳຄັນກັບຊີວິດຂອງພວກເຮົາຢູ່ທຸກບ່ອນເລີຍແຫຼະເນາະ. ສະນັ້ນມັນປິ່ນອ້ອມໄປໝົດ ແມ້ກະທັ່ງປະກັນໄພອີ່ຫຍັງກໍຈັດຢູ່ໃນຟິນເທັກໄດ້ຄືກັນໝົດ. ສະນັ້ນຄິດວ່າທຸກຢ່າງຕອນນີ້ອ້ອມໂຕເຮົານີ້ເປັນຟິນເທັກໝົດແລ້ວ ແລະ ທຸກທຸລະກິດຂາດຟິນເທັກບໍ່ໄດ້. ຄັນຊິເວົ້າແລ້ວທັງສາມຄົນນີ້ ມັນມີທີມທີ່ວ່າສາມຄົນແຊກັນແມ່ນເລື່ອງຂອງ financial literacy ເນາະ ເພາະວ່າຂອງທາງອ້າຍໝີເອງນີ້ແມ່ນເວົ້າເລື່ອງຂອງຂາໜຶ່ງຂອງ financial literacy ແມ່ນເລື່ອງຂອງການ saving ເລື່ອງຂອງການລົງທຶນ ຂອງອ້າຍໂລມາກໍແມ່ນເວົ້າເລື່ອງຂອງການເຮັດ financial management ຂອງທຸລະກິດຂອງ SME ແລ້ວເອື້ອຍນານາເອງກໍເປັນຄົນ ຕ້ອງບອກເລີຍວ່າຄຳຕິດປາກເອື້ອຍນານາແມ່ນ financial literacy ເນາະ ກັບ financial inclusion ເອື້ອຍນານາອະທິບາຍໄດ້ດູວ່າມັນແມ່ນຫຍັງ ເພາະວ່າໃນນີ້ອາດຈະມີຄົນທີ່ວ່າບໍ່ເຂົ້າໃຈ. ໂອເຄ ຄືຕ້ອງຂໍອະນຸຍາດເລົ່າຟັງອີກໜ້ອຍໜຶ່ງເນາະ ວ່າໂດຍສ່ວນຕົວລະຍັງອາຍຸສ່ຳໜຸ່ງໜິງຢູ່ເນາະ ແຕ່ວ່າບັງເອີນວ່າເຮັດວຽກໃນຂະແໜງການເງິນມາຫັ້ນນະ ເກືອບ 20 ປີ ແລະ ໃນຊີວິດນີ້ ນອກຈາກທີ່ເລົ່າໃຫ້ຟັງວ່າລົງທຶນໃນສະຕາດອັບເນາະ ແຕ່ວ່າວຽກສະເພາະທາງຫັ້ນນະ ເປັນຄົນທີ່ເຮັດວຽກໃນຂະແໜງການທະນາຄານມາເກືອບ 20 ປີນີ້ລະ ແລະກະສິ່ງໜຶ່ງທີ່ເຮົາເຫັນໃນບ້ານເຮົາຫັ້ນນະ ແມ່ນວ່າຄົນລາວຫັ້ນນະ ເຮົາຍັງບໍ່ຄ່ອຍມີຄວາມຮູ້ໃນທາງດ້ານການເງິນ. ບັດນີ້ ຖ້າຊິເວົ້າກັນແບບກົງໄປກົງມາເນາະ ປະເທດທີ່ກຳລັງພັດທະນາແບບບ້ານເຮົາຫັ້ນນະ ຖ້າເຮົາຈະຫຼຸດພົ້ນຈາກຄວາມທຸກຍາກໄດ້ຫັ້ນນະ ໝາກຫົວໃຈຂອງມັນຫັ້ນນະ ຕ້ອງມາເບິ່ງວ່າຄວາມຮູ້ຫັ້ນນະ ມັນຕ່ຳຫຼາຍເນາະ. ຄວາມຮູ້ນີ້ ຄວາມຮູ້ທາງດ້ານການເງິນເຮົານີ້ນະ ສາກົນມັນເຣດອອກມາຫັ້ນນະ ພຽງແຕ່ໄດ້ຄະແນນ 10 ສ່ວນ 30 ເນາະ. ນັ້ນແມ່ນເຮັດໃຫ້ເຫັນວ່າ ໂອ້ ເຫດຜົນໜຶ່ງທີ່ປະເທດບໍ່ພັດທະນາໄດ້ໄວ ຫຼືວ່າຍັງທຸກຍາກຢູ່ນະ ແມ່ນຄວາມຮັບຮູ້ທາງດ້ານການເງິນນີ້ມັນຕ່ຳເນາະ. ບັດນີ້ຄວາມຮັບຮູ້ທາງດ້ານການເງິນຕ່ຳນີ້ ຄັນເຮົາຊິເອົາໄປຊ້ອນກັນແບບມາບອກມາສອນນີ້ນະ ມັນບໍ່ທັນການ. ມັນຕ້ອງເຮັດໃຫ້ປະຊາຊົນ ຫຼື ເຮັດໃຫ້ລູກຄ້ານີ້ນະ ໄດ້ໃຊ້ງານ ເພື່ອໃຫ້ເຂົາເຈົ້າໄດ້ຮຽນຮູ້ຈາກຕົວຈິງ. ອັນນີ້ແຫຼະຈຶ່ງເອີ້ນວ່າ financial inclusion ເຮັດແນວໃດໃຫ້ປະຊາຊົນທົ່ວໆໄປທີ່ບໍ່ມີຄວາມຮູ້ຫັ້ນແຫຼະ ເຂົາເຈົ້າໄດ້ໃຊ້ ໄດ້ຮຽນຮູ້ ແລະ ໄດ້ເຂົ້າເຖິງການບໍລິການແບບທົ່ວເຖິງ. ກໍເລີຍວ່າມີສອງໝາກຫົວໃຈຢູ່ໃນນັ້ນ ແມ່ນໜຶ່ງ ເຮັດຈັ່ງໃດໃຫ້ມີຄວາມຮູ້ທາງດ້ານການເງິນ? ເຮັດຈັ່ງໃດຈຶ່ງຈະມີຄວາມຮູ້? ຕ້ອງໄດ້ໃຊ້ຕົວຈິງ. ຊິໃຊ້ແນວໃດ? ຕ້ອງໃຊ້ໃຫ້ມັນທົ່ວເຖິງ. ໂອເຄ ໄດ້ ເພາະວ່າເລື່ອງນີ້ມັນເປັນເລື່ອງໃກ້ໂຕ ແລ້ວມັນຕ້ອງເປັນເລື່ອງສຳລັບທຸກຄົນເນາະ ນັ້ນນະເນາະ. ເຈົ້າ ເຊິ່ງໂຕນີ້ກໍເປັນໜຶ່ງໃນ ໝາຍເຖິງມໍດໂຕ້ຂອງທາງທຸລະກິດຟີນາຢູ່ແລ້ວເນາະ ແມ່ນບໍ່? ແມ່ນ ສະໂລແກນຂອງເຮົາແມ່ນ Financial Inclusion in Action ກໍຄືວ່າຕ້ອງເຮັດແນວໃດໃຫ້ຄົນຫັ້ນນະ ສາມາດເຂົ້າເຖິງບໍລິການທາງດ້ານການເງິນໄດ້ແບບທົ່ວເຖິງ ແລະ ມີຄວາມເປັນທຳ ແລະ ກໍສາມາດທີ່ວ່າຊິ afford ໄດ້ຫັ້ນເນາະ. ໂອເຄ ບັດນີ້ຖ້າເຮົາເວົ້າເຈາະຈີ້ມໄປເລື່ອງຂອງ financial literacy ເນາະ ຫຼືວ່າຄວາມຮັບຮູ້ທາງດ້ານການເງິນ ອ້າຍໂລມາເອງເຮັດວຽກກັບທາງ SME ຕະຫຼອດເນາະ ອັນໃດທີ່ວ່າເປັນຄີຫຼັກສຳຄັນເນາະ ຂອງ SME ສະເພາະເລື່ອງຄວາມຮັບຮູ້ດ້ານການເງິນນີ້ນະ? ກະຂໍຕໍ່ເສີມຂອງເອື້ອຍນານາ ຄັນສົມມຸດວ່າຂອງເອື້ອຍນານາແມ່ນ financial literacy ສຳລັບບຸກຄົນທົ່ວໄປ ອັນນີ້ກໍເປັນ financial literacy ສຳລັບ SME ຫຼືວ່າທຸລະກິດ. ອັນນີ້ຂໍແຊປະສົບການ ຕອນນັ້ນໄດ້ມີໂອກາດວ່າຊັ້ນຊະ ກະຊວງການເງິນເພິ່ນແຕ່ງໃຫ້ລົງໄປທ້ອງຖິ່ນ ໄປຕ່າງແຂວງ. ອັນທີ່ເຊີໄພຣສ໌ ຫຼືວ່າອັນທີ່ແບບບໍ່ຮູ້ມາກ່ອນ ກໍຄືຄຳຖາມທີ່ເຈົ້າຂອງທຸລະກິດເຂົາເຈົ້າຖາມຫັ້ນນະ ເຂົາເຈົ້າຍັງບໍ່ມີຄວາມຮູ້ຊ້ຳວ່າອາກອນນີ້ນະ ມັນໝາຍເຖິງຫຍັງ. ຫຼືວ່າສົມມຸດຊະ ຄືແບບເຂົາເຈົ້າໄປຈ່າຍອາກອນ ແລະ ອາກອນມູນຄ່າເພີ່ມແມ່ນຫຍັງ ອາກອນກຳໄລແມ່ນຫຍັງ ເປັນຫຍັງຈຶ່ງຄ່ອຍມາເກັບນຳຂ້ອຍຊ້ຳຊ້ອນຫຼາຍເທື່ອແທ້. ສະນັ້ນ ໂຕນີ້ກໍເປັນໂຕສຳຄັນແຫຼະ ຄັນຖ້າເຈົ້າຂອງເອງຍັງບໍ່ທັນຮູ້ນະວ່າ ນິຍາມຂອງແຕ່ລະອາກອນນັ້ນນະ ມັນແມ່ນຫຍັງ. ເຊິ່ງອາກອນນີ້ມັນໝາຍເຖິງຫຍັງ ກໍຄືເປັນພັນທະຂອງເຮົາທີ່ເຮົາຕ້ອງໄດ້ມອບ. ຍົກຕົວຢ່າງ ອາກອນມູນຄ່າເພີ່ມ ຫຼືວ່າທີ່ເຮົາເອີ້ນວ່າ VAT ຫຼືວ່າ ອມພ. ທຸກໆປະເທດເຂົາເກັບເບິດ ຕ່າງແຕ່ອາດຈະເປັນຊື່ ສິງກະໂປກັບ GST ຂອງໄທກັບ VAT ຄືກັນ. ຄຳວ່າ VAT ມັນໝາຍເຖິງຫຍັງ? ອັນນີ້ຂໍແຊຄວາມຮູ້ໜ້ອຍໜຶ່ງ ກໍໝາຍຄວາມວ່າເປັນເງິນທີ່ລັດຝາກໃຫ້ເຮົາເກັບໃຫ້. ຍົກຕົວຢ່າງ ເຈົ້າຂາຍເຄື່ອງ 10 ພັນ ເຈົ້າບວກອາກອນມູນຄ່າເພີ່ມໄປ 10 ເປີເຊັນ ກໍເປັນ 11 ພັນ. ໝາຍຄວາມວ່າເງິນທີ່ເຈົ້າໄດ້ມັນໄດ້ແຕ່ 10 ອີກພັນໜຶ່ງຫັ້ນ ທຸກໆເດືອນເຈົ້າຕ້ອງເອົາໄປຖອກໃຫ້ລັດຄືນ. ອັນນັ້ນຄືເປັນນິຍາມຂອງຄຳວ່າ ອມພ ຫຼືວ່າອາກອນມູນຄ່າເພີ່ມ. ຫຼາຍທຸລະກິດຍັງມີຄວາມເຂົ້າໃຈຜິດ ເອົ້າ ເປັນຫຍັງຂ້ອຍຕ້ອງມາຈ່າຍອາກອນຊ້ຳຊ້ອນນະ? ສະນັ້ນຕ້ອງເຂົ້າໃຈຈຸດນີ້. ສະນັ້ນເຮົາເອງເລື່ອງບັນຊີ ເຮົາໃຫ້ບໍລິການເລື່ອງລະບົບຢູ່ ແຕ່ຂະນະດຽວກັນ ເຮົາກໍໃຫ້ຄວາມຮູ້ ຫຼືວ່າປະມານວ່າໃຫ້ຄວາມຮູ້ຂອງທຸລະກິດໄປພ້ອມວ່າ ອັນນີ້ເປັນພັນທະຂອງເຈົ້າ ເຈົ້າຕ້ອງມອບ. ຫຼືອີກແບບໜຶ່ງກໍຊິເປັນປະມານວ່າ mindset ຂອງທຸລະກິດທີ່ຜ່ານໆມານະ ຄັນເຂົາເຈົ້າເວົ້າເລື່ອງອາກອນມາ ຫຼາຍຄົນຮູ້ສຶກຢ້ານ ຢ້ານອາກອນມາປັບໃໝ ຢ້ານອາກອນມາເກັບເງິນໃນທຸລະກິດນະ. ແຕ່ທີ່ຈິງແລ້ວ ມັນກະເປັນ mindset ແບບເກົ່າໆ ແຕ່ເບື້ອງລັດ ເບື້ອງເຮົາເອງ ເຮົາກໍພະຍາຍາມຫັນທຸກຢ່າງເປັນດິຈິຕອລເນາະ ກໍເປັນໜຶ່ງໃນ pillar ຂອງເຮົາ ກໍຄືເປັນຫັນທຸກຢ່າງເປັນເຂົ້າເລື່ອງເສດຖະກິດສັງຄົມຕ່າງໆ. ສະນັ້ນ ຖ້າໃຜກໍຢ່າທີ່ເປັນ entrepreneur ຫຼາຍນະ ເຂົ້າທຸລະກິດໃໝ່ ຢາກໃຫ້ສຶກສາໂຕເລື່ອງອາກອນ ເລື່ອງໂຕນີ້ໃຫ້ເຂົ້າໃຈຕື່ມ ແລ້ວບໍ່ຕ້ອງຢ້ານອາກອນ ອາກອນຫັ້ນມາຊ່ອຍເຮົາເນາະ. ຖ້າວ່າເຮົາເຮັດ run ໄປຕາມຖືກທີ່ບໍ່ເຮັດຫຍັງເປື້ອນຊະ ເພິ່ນກໍບໍ່ມີແນວມາໃໝເຮົາດອກ ແຕ່ອາດຈະມີເລັກນ້ອຍ ແຕ່ກໍລົມກັນໄດ້ເລື່ອງທຸລະກິດບ້ານເຮົາ. ແຕ່ວ່າຢາກໃຫ້ແຕ່ລະຄົນຄິດວ່າ ມາເຮັດທຸລະກິດໃຫ້ເດີນທີ່ແບບວ່າບໍ່ຕ້ອງຄິດຢ້ານອາກອນເນາະ. ດຽວຂໍຈົບເທົ່ານີ້ກ່ອນ ດຽວຊິ ໂດຍ ໂອເຄ ຫຼັກໆແລ້ວ ຄັນວ່າຊິບໍ່ແມ່ນ specific ແຕ່ອາກອນ ແຕ່ວ່າເວົ້າເລື່ອງສຶກສາເລື່ອງຂອງກົດໝາຍເນາະ ເລື່ອງຂອງ regulation ເນາະ ເພາະວ່າເວລາເຮົາເຮັດທຸລະກິດແລ້ວ ເຮົາກໍຕ້ອງມີການເສຍເລື່ອງຂອງພັນທະອີ່ຫຍັງຕ່າງໆ ແລ້ວປະເພດຂອງພັນທະມັນກໍມີຫຼາຍອັນ ເຊິ່ງວ່າໂຕນີ້ອາດຈະຕ້ອງໄດ້ສຶກສາ ແລ້ວກໍໃຊ້ເວລາຕື່ມເນາະ. ອ້າຍໝີເດ ເປັນແນວໃດອ້າຍໝີ? ເວົ້າເລື່ອງການຮັບຮູ້ຂອງຄົນລາວເນາະ ກ່ຽວກັບສ່ວນໃຫຍ່ໃນສັງຄົມເທົ່າທີ່ພົບ ຄືຂອງທາງເອື້ອຍນານາກັບຂອງໂລມານີ້ ຍັງເປັນຄວາມຮັບຮູ້ທາງດ້ານການເງິນ ແຕ່ວ່າຂອງອ້າຍໝີນີ້ຕ້ອງເປັນຄວາມຮັບຮູ້ແບບອີກເລເວລໜຶ່ງບໍ່ ຫຼືວ່າແນວໃດອ້າຍໝີ? ຍັງບໍ່ຟ້າວໄປຮອດຫັ້ນ. ໂອເຄ ເອົາເລື່ອງການເງິນການລົງທຶນທົ່ວໄປນີ້ກ່ອນ. ໂອເຄ ໂອເຄ ຄືເວລາເຮົາໄປເວົ້າວ່າສົນໃຈລົງທຶນໃນເລື່ອງສະກຸນເງິນແບບໃໝ່ບໍ່ ເລື່ອງເຮົາເອີ້ນ digital asset ເນາະ ຊັບສິນດິຈິຕອລ ລົງທຶນອັນອື່ນ ອັນທີ່ມັນເປັນດັ້ງເດີມນີ້ ກໍຍັງເຂົ້າເຖິງຍາກແລ້ວ ແລະ ມາອັນໃໝ່ນີ້ແຮ່ງຕ້ອງສຶກສາເພີ່ມອີກ. ແຕ່ວ່າສິ່ງໜຶ່ງທີ່ພົບເຫັນສ່ວນໃຫຍ່ຫັ້ນກໍແມ່ນວ່າ ຄົນທົ່ວໄປຍັງບໍ່ຄ່ອຍເຂົ້າໃຈ ທີ່ໄປທີ່ມາຂອງເລື່ອງເງິນ. ເຮົາບໍ່ຮູ້ວ່າທຸກມື້ນີ້ທີ່ເຮົາໃຊ້ເງິນເປັນເງິນເຈ້ຍກັນຢູ່ນີ້ ມັນມາຈາກໃສ? ມັນມີຕົ້ນກຳເນີດມາຈັ່ງໃດ? ລະບົບກົນໄກຂອງເສດຖະກິດການເງິນນີ້ມັນເປັນມາຈັ່ງໃດ? ຄົນເຮົາບໍ່ຄ່ອຍຮູ້. ໃນບົດຮຽນໃນໂຮງຮຽນກໍບໍ່ຄ່ອຍສອນເລື່ອງນີ້ອີກ ບໍ່ຄ່ອຍສອນພື້ນຖານເລື່ອງການເງິນກັນເລີຍ. ສະນັ້ນມັນເປັນສິ່ງທີ່ຄ່ອນຂ້າງຂາດ ແບບເອື້ອຍນານາເວົ້າແທ້. ດີບໍ່ດີ ຄວາມຮູ້ການເງິນຂອງຄົນລາວນີ້ຕ່ຳກວ່າຄວາມຮູ້ພາສາອັງກິດອີກເນາະ. ສະນັ້ນຈຶ່ງຄິດວ່າດີໃຈທີ່ວ່າດຽວນີ້ເລີ່ມມີຫຼາຍຄົນອອກມາໃຫ້ຄວາມຮູ້ເລື່ອງນີ້ຫຼາຍຂຶ້ນ ແລະ ມັນກໍເປັນເທຣນຂອງຄົນລຸ້ນໃໝ່ທີ່ວ່າຮຽນຮູ້ເລື່ອງນີ້. ອັນຂ້າພະເຈົ້ານີ້ມີເວລາໄປເຮັດສຳມະນາເນາະ ມີເຊສຊັນ ສ່ວນໃຫຍ່ຫົວຂໍ້ອາດຈະແມ່ນເວົ້າເລື່ອງບິດຄອຍ. ບິດຄອຍແມ່ນຫຍັງເນາະ? ເວົ້າ 2 ຊົ່ວໂມງ ຊົ່ວໂມງເຄິ່ງແມ່ນເວົ້າເລື່ອງເງິນ ອີກເຄິ່ງຊົ່ວໂມງແມ່ນອະທິບາຍວ່າບິດຄອຍແມ່ນຫຍັງ. ໝາຍຄວາມວ່າຕ້ອງປູພື້ນມາກ່ອນ ເພື່ອໃຫ້ຮູ້ກ່ອນວ່າທີ່ໄປທີ່ມາເປັນຈັ່ງໃດ ເສດຖະກິດການເງິນ ແລ້ວເຮົາຈຶ່ງອະທິບາຍໄດ້ວ່າບິດຄອຍມັນອອກມາຕອບໂຈດອີ່ຫຍັງ. ຄືຢູ່ຊື່ເວົ້າບິດຄອຍເລີຍນີ້ ທຸກຄົນຈະບໍ່ເຂົ້າໃຈ. ຄ້າຍໆວ່າຕ້ອງປູພື້ນຖານກ່ອນເນາະ ເພາະວ່າເງິນກັບບິດຄອຍມັນກໍເປັນຕົວກາງເນາະ ຄັນຊິເວົ້າແລ້ວ ຕົວກາງໃນການຊຳລະ ຫຼືວ່າຕົວກາງໃນການແລກເອົາສິນຄ້າ ເພາະວ່າເຮົາຈຶ່ງບໍ່ຕ້ອງເອົາສິນຄ້າໄປແລກສິນຄ້ານຳກັນເນາະ. ໜຸ່ງໜິງ ເອື້ອຍຂໍອະນຸຍາດເສີມ ກໍຄືວ່າຕອນທີ່ເຮົາເລີ່ມໃຫ້ຄວາມຮູ້ທາງດ້ານການເງິນກັບອັນນ່າສັງຄົມເນາະ ອັນນ່າ ເອື້ອຍໃຊ້ຄຳວ່າ ບ້ານເຮົາຫັ້ນນະ ດ້ວຍວັດທະນະທຳຂອງເຮົາ ເຮົາບໍ່ຄ່ອຍລົມກັນເລື່ອງເງິນ ເພາະເຮົາຮູ້ສຶກວ່າມັນເປັນເລື່ອງທີ່ບໍ່ຄວນລົມ. ຕົວຢ່າງວ່າ ສົມມຸດວ່າເອື້ອຍນານາຊິຖາມໜຸ່ງໜິງວ່າ ໜຸ່ງໜິງ ນ້ອງຄິດວ່າເງິນສ່ຳໃດທີ່ນ້ອງຕ້ອງມີເພື່ອໃຫ້ນ້ອງຢູ່ແບບສະບາຍ? ນ້ອງຄິດວ່າອັນໃດ ເງິນສ່ຳໃດທີ່ນ້ອງຕ້ອງມີ ແລະ ນ້ອງຄິດວ່ານ້ອງລວຍພໍລະ ລ້ຽງສາມີ ລ້ຽງລູກໄດ້ ຕົວຢ່າງຊີ້ນະ. ມັນເປັນເລື່ອງທີ່ເຮົາບໍ່ລົມກັນ. ຄຳຖາມທີ່ເອື້ອຍນານາຖາມໜຸ່ງໜິງ ໜຸ່ງໜິງຊິວ່າ ອຸ້ຍ ເອື້ອຍນານາຄືຖາມຂ້ອຍແນວນີ້ ຄືເປັນຕາຊັງແທ້ ຊີ້ຫັ້ນນະ. ມັນເລີຍກາຍເປັນວ່າເຮົາຢ້ານໝູ່ເສຍໃຈ ແລ້ວເຮົາກໍບໍ່ໄດ້ຮຽນຮູ້ ເພາະວ່າເຮົາບໍ່ໄດ້ລົມກັນເລື່ອງນີ້. ຄິດວ່ານອກຈາກເຮົາບໍ່ລົມກັນແລ້ວ ເຮົາຍັງບໍ່ຕັ້ງຄຳຖາມນັ້ນກັບຕົວເຮົາເອງນຳ ແມ່ນບໍ່? ໃນນີ້ມີໃຜເຄີຍຕັ້ງຄຳຖາມທີ່ວ່າເອື້ອຍນານາເວົ້າເມື່ອກີ້ນີ້ກັບຕົວເອງແດ່? ຍົກມືຂຶ້ນໃຫ້ເບິ່ງ. ເຈົ້າຕ້ອງມີເງິນສ່ຳໃດ ເຈົ້າຈຶ່ງຄິດວ່າເຈົ້າລວຍ? ສ່ຳໃດທີ່ພໍສຳລັບເຈົ້າ ຊີ້ນະ ຕົວຢ່າງ. ອຸ້ຍ ມີຄົນດຽວຍົກມື ສອງຄົນຍົກມື. ໂອເຄ ຖືວ່າໜ້ອຍ ບໍ່ຮອດ 10 ຄົນທີ່ວ່າຍົກມືໃນເລື່ອງນີ້. ແລະ ຕ້ອງບອກວ່າໃນຫ້ອງນີ້ຫັ້ນນະ ແມ່ນຄົນທີ່ມາຈາກໃນເມືອງ ແລະກະຄົນທີ່ມີຄວາມຮັບຮູ້ໃນລະດັບໜຶ່ງກ່ຽວກັບໃນເລື່ອງຂອງເທັກໂນໂລຈີຫຍັງຕ່າງໆເນາະ. ສະນັ້ນຈິນຕະນາການວ່າຄືກັນ ເວລາທີ່ໄປຕ່າງແຂວງ ເວລາທີ່ອອກໄປນອກ ແລ້ວເຮົາໄປເວົ້າເລື່ອງດຽວກັນຫັ້ນນະ ແບບອັນນັ້ນແຮງແບບໜ້ອຍຫຼາຍໄດ໋ ໜຸ່ງໜິງ. ໂອເຄ ໜ້າສົນໃຈຫຼາຍ ຊຶ່ງມັນຄິດວ່າມັນອັນດຽວກັນກັບການເຮັດທຸລະກິດໄດ໋ ເພາະວ່າເວລາເຮົາຖາມຕົວເອງເນາະວ່າ ໂອເຄ ເຮົາຕ້ອງການເງິນສ່ຳໃດ ເວລາເຮົາເຮັດທຸລະກິດກໍຄືກັນເນາະ ເຮົາກໍຕ້ອງຖາມຕົວເອງວ່າ ເຮົາຊິເຮັດທຸລະກິດໄປຮອດສ່ຳໃດ ຈຶ່ງຖືວ່າສຳລັບເຮົາ ເຮົາແຮັບປີ ເຮົາຊັກເຊັສເນາະ. ອ້າຍໝີເດ ເຄີຍຕັ້ງຄຳຖາມນີ້ບໍ່? ປັກທົງເລື່ອງຂອງເວລາຕອນເຮັດບິດຄິກນີ້. ໝີຊິບໍ່ຣີທາຍ. ຄິດວ່າຣີທາຍບໍ່ມີຈິງ. ບໍ່ມີຈິງເຫາະ? ຄືເຮົາຢູ່ລ້າໆບໍ່ໄດ້ດອກເນາະ. ຄືມັນຕ້ອງມີອັນໃດອັນໜຶ່ງເຮັດແຫຼະ ແຕ່ວ່າສຸດທ້າຍແລ້ວເຮົາຈະມີຈຸດທີ່ແບບວ່າ ເຮົາກໍຕັ້ງເປົ້າໃຫ້ຕົວເອງວ່າ ສ່ຳນີ້ແລ້ວຂ້ອຍມີເວລາເຫຼືອເຮັດອັນອື່ນ ໃນສິ່ງທີ່ຢາກເຮັດເນາະ. ສະນັ້ນການທີ່ເຮົາຈະມີເວລາເຫຼືອໄປເຮັດໃນສິ່ງທີ່ເຮົາຢາກເຮັດໄດ້ ໂດຍທີ່ຊີວິດບໍ່ແບບເລັ່ງຕົວເອງແຕ່ລະມື້ນະ ສະແດງວ່າເຮົາກໍຕ້ອງມີລາຍຮັບທີ່ມັນໝັ້ນຄົງເນາະ ມີເງິນທີ່ພໍຢູ່ພໍໃຊ້ຂອງເຮົາແຫຼະ ເຮົາຈຶ່ງຊິເອົາເວລາໄປຄິດອັນອື່ນໄດ້ເນາະ. ເຊິ່ງວ່າໃນປັດຈຸບັນນີ້ເປັນເລື່ອງທີ່ດີໃຈທີ່ນ້ອງໆໃຫ້ຄວາມສົນໃຈ ແຕ່ກໍເປັນອັນທີ່ໜ້າແບບວ່າ ຊິວ່າຈັ່ງໃດ ໜ້າກັງວົນ ເພາະວ່າເຮົາຢູ່ໃນຍຸກທີ່ເງິນເຟີ້ຢ່າງຮຸນແຮງຫຼາຍ ແລ້ວນັບມື້ນີ້ມັນຈະຍິ່ງນັບເຟີ້ ແລະເຮັດໃຫ້ເຮົານີ້ຫາເງິນເທົ່າໃດມັນກໍຄືວ່າບໍ່ທັນຫັ້ນນະ ມັນບໍ່ທັນເງິນເຟີ້ຫັ້ນນະ. ສະນັ້ນໂອກາດທີ່ເຮົາຊິມີອິດສະຫຼະທາງການເງິນນີ້ນະ ມັນກໍຍາກຂຶ້ນນັບມື້. ສະນັ້ນການມີຄວາມຮູ້ພື້ນຖານເລື່ອງການເງິນນີ້ແຮງສຳຄັນໃນຍຸກນີ້ເນາະ. ຄັນໃຜລອງຈິນຕະນາການເບິ່ງວ່າ ເງິນເຟີ້ແຕ່ລະປີນີ້ຈັກເປີເຊັນ? ພວກນ້ອງຄິດວ່າຈັກເປີເຊັນ? 10 ໃຜວ່າ 10 ເປີເຊັນຕໍ່ປີ ຍົກມືຂຶ້ນ. 10 ເປີເຊັນ. ໃຜມີອັນນ່າ ເກດຮັບບໍ່? 20 ເປີເຊັນ ຍົກມືຂຶ້ນ. ໃຜວ່າ 20 ເປີເຊັນ? ໂອເຄ ມີຜູ້ໜຶ່ງວ່າ 20 ໃຜມີເກທັບ 30% ບໍ່? 30% ອັນນີ້ມີສະເຫຼີຍບໍ່? 50 ມີບໍ່? ໃຜມີເກທັບ 50% ບໍ່? 50 ຮູ້ສຶກວ່າເກຂຶ້ນສູງຂຶ້ນສູງຂຶ້ນເລື້ອຍໆເວີຍ. ເອົາຜູ້ເຮັດວຽກແລ້ວ ໃຜມີ ເມື່ອກີ້ນີ້ມີຫຼາຍຄົນເຮັດວຽກແລ້ວເນາະ. ແລ້ວມີໃຜເງິນເດືອນຂຶ້ນປີລະ 20% ບໍ່? ບໍ່ມີຫວາ? ຮູ້ບໍ່ວ່າຫຼັງຈາກຈົບໂຄວິດປຶບ ໃນປີ 2021 ມາຮອດປີ 2024 ພາຍໃນ 2 ປີ ເງິນເຟີ້ 34%. ສະນັ້ນຕ້ອງກັບໄປເບິ່ງວ່າຕອນທີ່ 21 ມາຫາ 24 ຫັ້ນນະ ຜູ້ທີ່ເຮັດວຽກແລ້ວຫັ້ນນະ ໄດ້ເງິນເພີ່ມບໍ່ອີກ 34% ທີ່ໂຕເອງຕ້ອງຈ່າຍແຕ່ລະມື້ ເພາະລາຄາສິນຄ້າມັນແພງຂຶ້ນແບບນັ້ນໃດ໋. ແຕ່ວ່າອັນນີ້ແມ່ນ 34% ນີ້ແມ່ນຕົວເລກເປັນ official ເນາະ. ເຈົ້າ ແຕ່ວ່າອັນນີ້ເວົ້າເປັນກຶ່ງໆຕະຫຼົກ ກຶ່ງໆຕະຫຼົກວ່າວິທີການວັດຕົວເລກເງິນເຟີ້ເນາະ ອັນໜຶ່ງສິ່ງທີ່ເພິ່ນຈະເອົາມາຫັ້ນແມ່ນຄ່າ Consumer Price Index ເນາະ ຫຼືວ່າເຂົາເຈົ້າເອີ້ນວ່າ CPI ເນາະ. ຄວາມຕະຫຼົກຂອງ CPI ນີ້ແມ່ນເພິ່ນຈະວັດຈາກຄ່າຄອງຊີບເນາະ ທີ່ວ່າເຮົາໃຊ້ຊີວິດກັນຢູ່ ແຕ່ລະມື້ນີ້ເຮົາເດີນທາງນີ້ໃສ່ນ້ຳມັນລົດໄປວຽກໄປໂຮງຮຽນນີ້ເທົ່າໃດ, ກິນເຂົ້າເຊົ້າສວຍແລງນີ້ເທົ່າໃດ, ຄ່າເຊົ່າເຮືອນເຊົ່າຫ້ອງແຖວຢູ່ເທົ່າໃດເນາະ. ອັນນັ້ນຄືຄ່າຄອງຊີບວັດອອກມາ. ສົມມຸດວ່າແຕ່ກີ້ນີ້ເນາະ 50 ພັນ ເຮົາອາດຈະໄດ້ກິນສະເຕັກ, ອີກ 4 ປີຕໍ່ມາ 50 ພັນ ເຮົາໄດ້ກິນເຂົ້າຜັດເນາະ, ອີກ 2 ປີຕໍ່ມາ 50 ພັນ ເຮົາໄດ້ກິນເຂົ້າປຽກ. ແຕ່ວ່າເຮົາຈ່າຍ 50 ພັນຄືເກົ່າໃດ໋, ເງິນອາດຈະບໍ່ເຟີ້ຫຼາຍ ເພາະວ່າເຮົາຈ່າຍ 50 ພັນຄືເກົ່າ. ເຂົ້າໃຈບໍ່? ເນາະ ເຮົາບໍ່ໄດ້ຈ່າຍ ເຮົາບໍ່ໄດ້ກິນເຂົ້າຈ່າຍເງິນເພີ່ມເນາະ, ເຮົາຈ່າຍ 50 ພັນຄືເກົ່າ ແຕ່ວ່າຈາກສະເຕັກເຮົາໄດ້ກິນເຂົ້າປຽກ. ອີ່ມຄືເກົ່າ ແຕ່ວ່ານັ້ນ ຄວາມຫຼູຫຼາມັນອາດຈະຫຼຸດລົງໜ້ອຍໜຶ່ງເນາະ ແມ່ໝີເນາະ. ຄືກັນ ຕອນສະໄໝກ່ອນດື່ມວາຍແພງກວ່ານີ້ ຕອນນີ້ຕ້ອງດື່ມວາຍຫຼຸດລົງຊີ້ນະ. ໂອເຄ ເຮົາທຽບກັນແບບນັ້ນເນາະ CPI ແຕ່ລະຄົນບໍ່ຄືກັນເດ້ ເພາະວ່າແຕ່ລະຄົນເຮົາຫັ້ນນະ ຄອນຊູມສິ່ງທີ່ວ່າມັນແຕກຕ່າງກັນເນາະ. ແສດງວ່າເອື້ອຍນານາມັກກິນວາຍ ອັນນີ້ມັກກິນສະເຕັກ ກໍເລີຍໄປນຳກັນໄດ້ເນາະ. ໂອເຄ ເມື່ອກີ້ເຮົາເວົ້າເລື່ອງນ້ອງ general ເນາະ ເພາະວ່າທີ່ຈິງແລ້ວຫຼັກໆແລ້ວ ທີມທີ່ວ່າເຮົາຢາກລົມມື້ນີ້ນີ້ແມ່ນເຮົາຢາກລົມສອງເລື່ອງເນາະ ເລື່ອງຂອງ financial literacy ເພາະວ່າເຊິ່ງເມື່ອກີ້ ຕົກໃຈ ເພາະວ່າເລື່ອງຂອງ financial literacy ທີ່ວ່າເຮົາກໍ tap in ໄປໄດ້ແລ້ວເນາະ ຫຼັກໆຈັບໃຈຄວາມນີ້ກໍຄື ໜຶ່ງມາຕ້ອງມີຄວາມຮູ້ແຫຼະເນາະ ຕ້ອງມີຄວາມຮູ້ ແລ້ວກໍຕ້ອງໄດ້ສຶກສາອີກ ເພາະວ່າມັນບໍ່ງ່າຍ ຄືອ້າຍໝີເວົ້າວ່າ ອ້າຍໝີປູພື້ນຖານເວົ້າເລື່ອງເງິນຊື່ໆຊົ່ວໂມງເຄິ່ງ ເພາະສະນັ້ນແລ້ວເຮົາເອງຕ້ອງການມີຄວາມຮູ້ທາງດ້ານການເງິນ ເຮົາເອງກໍຕ້ອງໄດ້ສຶກສາ ແລ້ວມັນກໍມີການປ່ຽນແປງຕະຫຼອດເວລາ. ບັດນີ້ອັນນັ້ນ ຢາກຊວນມາລົມໃນເລື່ອງຂອງ FinTech Startup ເພາະວ່າງານເຮົາແມ່ນເວົ້າເລື່ອງຂອງ entrepreneur ເນາະ. ໂຈດທາງ organizer ແມ່ນວ່າຢາກໃຫ້ບັນດາອ້າຍໆເອື້ອຍໆນີ້ມາ inspire ນ້ອງໆ ໃຫ້ຢາກໄປເຮັດ FinTech Startup. ອັນນີ້ແມ່ນໂຈດເນາະ. ບັດນີ້ conversation ຕໍ່ໄປເຮົາຊິເລີ່ມຂອງການ inspire ແລ້ວ ເລີ່ມອ້າຍໂລມາກ່ອນເດີ ຕໍ່ໄປຄຳຖາມນີ້. ໂອເຄ ເອົາອ້າຍກ່ອນລະ. ຢາກຖາມອ້າຍໂລມາວ່າ ຕອນອ້າຍໂລມາເລີ່ມເຮັດບັນຊີນີ້ນະ ໂອເຄ ເລີ່ມນີ້ແມ່ນ story ນີ້ມີສິ່ງທ້າທາຍແນວໃດແດ່ອ້າຍໂລມາ? ສິ່ງທ້າທາຍທີ່ວ່າອ້າຍໂລມາເຈີ. ອັນທ້າທາຍຫວາ? ໂດຍ ຕອນເລີ່ມ ຄັນທ້າວຄວາມໄປກໍ 2018 2019 ກ່ອນໂຄວິດ ຕອນນັ້ນ ອັນທ້າທາຍແມ່ນອັນທີ່ເຮົາບໍ່ຮູ້ຫຼາຍກວ່າ ກໍຄືຕອນນັ້ນຈົບມາໃໝ່ໆ ເລື່ອງບັນຊີກໍເປັນສູນ ບໍ່ມີຄວາມຮູ້ເລື່ອງບັນຊີເລີຍ ຫຼັກໆກໍມີແຕ່ເປັນເທັກ ພື້ນຖານແມ່ນເປັນ developer ບໍ່ຮູ້ເລື່ອງສາຍການເງິນມາກ່ອນ ແຕ່ວ່າຍ້ອນຄວາມວ່າເຮົາເຫັນບັນຫາ ເຫັນບັນຫາທີ່ແບບວ່າທີ່ເຄີຍໄປເຮັດວຽກກັບບໍລິສັດໝູ່ ແລ້ວມີຄຳຖາມຕົວດຽວທີ່ເຄີຍໃຊ້ຕະຫຼອດວ່າ ເປັນຫຍັງເງິນໃນບັນຊີເຮົາ ເງິນໃນບັນຊີຫ້ອງການຊື່ໆນະ ເຮົາຍັງບໍ່ຮູ້ຍອດ ມັນຮູ້ຍາກປານນັ້ນພຸ້ນຫວາ? ກໍຄືຢາກຮູ້ວ່າ ເງິນໃນກະເປົາເຮົາເຫຼືອເທົ່າໃດເທົ່ານີ້ນະ ກໍເລີຍຄິດວ່າ ເອົ້າ ມັນກໍຊິຍາກປານນັ້ນພຸ້ນຫວາ? ແຄ່ເປີດ bank statement ມາແລ້ວກໍເຫັນ ປະມານນີ້ ທີ່ຄິດວ່າເປັນຊັ້ນ ແຕ່ທ້າວເຂົ້າໄປເລິກໆ ບັນຫາກໍຄື ອາດຈະເປັນຍ້ອນລະບົບບັນທຶກບໍ່ດີ ບໍ່ມີການຕິດຕາມໜີ້ຮັບໜີ້ສົ່ງຫຍັງຕ່າງໆ ບັນຫາມັນກໍເລີ່ມຜຸດຂຶ້ນມາ ເລີ່ມຜຸດຂຶ້ນມາ ຍ້ອນຕົວນັ້ນເຮົາເອງ ເຮົາກໍເປັນ IT ເຮົາກໍພະຍາຍາມລອງເຮັດເບິ່ງ ລອງແກ້ບັນຫາເອງ ລອງເບິ່ງ research ເຮັດ ເລີ່ມຫາຄວາມຮູ້ ຈາກທີ່ອັນບໍ່ຮູ້ຊະ ກໍເລີ່ມຄ່ອຍໆຮູ້ວ່າ ອັນນີ້ມັນຄວນຈະເປັນແບບຊີ້ ເລື່ອງລະບົບການເງິນ ເລື່ອງການຕິດຕາມ invoice ໃບເກັບເງິນ ອີ່ຫຍັງຕ່າງໆ ຕົວນີ້ ກໍໄດ້ຄວາມຮູ້ຕົວນັ້ນເຂົ້າມາ ແລ້ວກໍເລີຍຄິດວ່າ ເຮົາກໍເປັນສາຍເທັກ ເຮົາກໍລອງ ເຮັດຕົວໃດຕົວໜຶ່ງຂຶ້ນມາເບິ່ງ ເອົາມາໃຊ້ເອງກ່ອນ. ຫຼັງຈາກໃຊ້ເອງປຶບແລ້ວ ບັງເອີນ ເອະ ມັນກໍໂອເຄ ມັນກໍພໍໄດ້ຢູ່ ແລ້ວກໍລອງແຊກັບຄົນໃກ້ຄຽງທີ່ມີບັນຫາຄ້າຍໆກັນ ເຂົາເຈົ້າກໍວ່າ ເອີ ມັນກໍຕອບໂຈດເຂົາເຈົ້າ ແລ້ວຕົວນັ້ນກໍເປັນຕົວເລີ່ມ ເປັນຕົວ ເຂົາເອີ້ນຫຍັງ ເປັນຕົວເລີ່ມຕົ້ນທີ່ເຮົາໄດ້ພັດທະນາຕົວນີ້ຂຶ້ນມາ. ເລີ່ມຕົ້ນຈາກບັນຫາຂອງຕົວເອງກ່ອນເນາະ. ແມ່ນ ແມ່ນ. Along the way ເດ ສິ່ງທ້າທາຍນີ້ມີອັນໃດແດ່? ຄັນວ່າສາຍການເງິນ ຖ້າເອົາຄວາມໄປຫຼັກໆ ອັນທີ່ເຮົາຄຸມບໍ່ໄດ້ເນາະ ເປັນ challenge ທີ່ອັນນັ້ນກໍຄືເລື່ອງນິຕິກຳ ຫຼື ກົດໝາຍ ເພາະວ່າສາຍການເງິນມັນເປັນຫຍັງທີ່ຄ່ອນຂ້າງ sensitive ອັນນີ້ໝີໜ້າຈະແຊໄດ້ຫຼາຍເລີຍ. ເພາະວ່າຄັນເຮົາເຮັດເລື່ອງລະບົບບັນຊີ ມັນກໍເວົ້າເລື່ອງລາຍງານ ມັນຕ້ອງຖືກ ຕ້ອງເປະ ຕ້ອງຜ່ານຂະບວນການກວດສອບຈາກກະຊວງ ຫຼືວ່າກົມທີ່ກ່ຽວຂ້ອງ ຫຼືວ່າລະບົບໃບບິນອາກອນ ຕ້ອງເອົາໄປເຊື່ອມຕໍ່ ເອົາໄປນັ້ນນີ້ ຫຼາຍ ຫຼາຍປັດໄຈ. ອັນນີ້ໃນເບື້ອງຂອງລັດ ເບື້ອງຂອງລູກຄ້າເອງ ເຮົາກໍຕ້ອງໃຫ້ຄວາມຮູ້ ຫຼືວ່າໃຫ້ຄວາມເຊື່ອຖືກັບເຈົ້າວ່າ ເອີ ລະບົບອັນນີ້ມັນເກັບກຳຂໍ້ມູນຂອງເຈົ້າເດີ ມັນຈະບໍ່ເຮ່ຍ ມັນຈະບໍ່ເສຍ ຂໍ້ມູນຕົວນີ້ເປັນຕົວສຳຄັນ ເຂົ້າລະຫັດອີ່ຫຍັງກໍວ່າໄປຫັ້ນແຫຼະ ເຮົາກໍອະທິບາຍໃຫ້ລູກຄ້າເຮົາເຂົ້າໃຈ. ຄັນຊັ້ນສິ່ງທ້າທາຍຂອງອ້າຍໝີນີ້ ເອີ ອ້າຍໂລມານີ້ແມ່ນ ໜຶ່ງມາແມ່ນເລື່ອງຂອງ regulation ຫຼືວ່າເລື່ອງຂອງນະໂຍບາຍເນາະ. ອັນທີສອງມາແມ່ນເລື່ອງຂອງ trust ເນາະ ເລື່ອງຂອງຄວາມເຊື່ອໝັ້ນເນາະ. ສອງອັນນີ້ເນາະ ອ້າຍໂລມາ. ແມ່ນ. ມີອັນອື່ນອີກບໍ່? ໜ້າເອົາສອງນີ້ກ່ອນຊະ ດຽວຈັກໜ້ອຍຊິບໍ່ໄດ້ແຊ. ອ້າຍໝີເດ ອ້າຍໝີມີອັນນັ້ນ ສິ່ງທ້າທາຍຫຍັງແດ່ອ້າຍໝີ ລະຫວ່າງທີ່ເຮັດບິດຄິກນີ້? ທ້າທາຍທຸກຢ່າງເລີຍ. ມັກທີ່ຕອບວ່າທ້າທາຍທຸກຢ່າງ. ເອົາແບບນີ້ ຄືເຮັດທຸລະກິດບໍ່ມີຫຍັງງ່າຍເນາະ ຄືບາງຢ່າງເຮົາເຄີຍໃຊ້ ເຮົາເຄີຍໃຊ້ ແຕ່ເຮົາບໍ່ເຄີຍເຮັດ ແລ້ວເຮົາຕ້ອງມາເຮັດ. ຈາກທີ່ວ່າເຮົາໃຊ້ນີ້ ເຮົາເຫັນແຕ່ທາງໜ້າ ແມ່ນບໍ່? ແຕ່ເຮົາບໍ່ຮູ້ວ່າກາຍທາງຫຼັງມັນເຂົ້າໄປຫັ້ນນະ ມັນມີອີ່ຫຍັງຕໍ່ອີ່ຫຍັງອີກບັກຫຼາຍ. ສະນັ້ນເຮົາຕ້ອງໄດ້ທັງຮຽນຮູ້ ບໍ່ຮູ້ກໍຕ້ອງໄດ້ຖາມຈາກຜູ້ຮູ້ເນາະ ຄ່ອຍເປັນຄ່ອຍໄປ. ເອົາແບບນີ້ເລີຍໄດ໋ ນີ້ເວົ້າກົງໆເລີຍວ່າ ຕອນເຮັດທຳອິດນີ້ ເຮົາກໍວ່າເຮົາມັກ ເຮົາຮູ້ຈັກ ເຮົາສຶກສາມັນ ແຕ່ວ່າຕອນເຮັດແທ້ໆແລ້ວ ເບື້ອງຫຼັງມັນມີຫຍັງຫຼາຍກວ່າຫັ້ນ ແລ້ວເຮົາກໍຕ້ອງໄດ້ ໂອ້ ລົ້ມລຸກຄຸກຄານກັນສົມຄວນເນາະ. ແລ້ວກໍຢາກແຊເຫດການກ່ອນຊິເລີ່ມໂຕ business ໂຕນີ້ໃຫ້ຟັງໜ້ອຍໜຶ່ງ ບໍ່ເຄີຍເລົ່າຢູ່ public ເດ້ເນາະ. ຢາກເຮັດ ເພາະວ່າຮູ້ຈັກບິດຄອຍມານີ້ກໍຕັ້ງແຕ່ຊ່ວງປະມານ 2014 ຮູ້ຈັກບິດຄອຍທຳອິດ 2014 ແຕ່ຕອນນັ້ນກໍຍັງບໍ່ທັນໄດ້ເອົາເງິນໄປລົງຫຍັງກັບມັນດອກ. ແລ້ວຍັງເຄີຍມີເຫດການໜຶ່ງຕອນ 2016 ຫຼື 17 ນີ້ແຫຼະ ທີ່ວ່າມັນມີອັນເຫດການເຂື່ອນແຕກເນາະ ແລ້ວເພິ່ນຮັບບໍລິຈາກ ພວກເຮົາກໍຮັບບໍລິຈາກໃນຊຸມຊົນ community ບິດຄອຍ ໄດ້ຮັບບໍລິຈາກມາຕອນນັ້ນ 1.1 ປາຍບິດຄອຍນີ້ແຫຼະ. ໂອ້ ຕອນນີ້ແສນປາຍໂດລາເນາະ. ຮັບມາ ແລ້ວເຮົາກໍເອົາໄປແລກອອກມາເປັນເງິນ ໄດ້ 60 ປາຍລ້ານກີບນີ້ແຫຼະ ເອົາໄປມອບຢູ່ກະຊວງແຮງງານ ແລ້ວກໍຂຶ້ນປ້າຍວ່າບໍລິຈາກຈາກກຸ່ມບິດຄອຍ. ທຸກຄົນທີ່ຢູ່ໃນງານ ນັກຂ່າວມື້ນັ້ນຖາມ ອີ່ຫຍັງຄືບິດຄອຍ? ຕອນຄິດເອົາເນາະ ປະມານຊ່ວງ 2016 17 ນີ້ແຫຼະ ປະມານນັ້ນ. ແລ້ວກໍຫຼັງຈາກນັ້ນຮູ້ຈັກມັນມາ ແລ້ວບັດນັ້ນມີໂອກາດທີ່ວ່າ ທັງນັກລົງທຶນແດ່ ແລ້ວກໍທັງຜູ້ໃຫຍ່ເພິ່ນເຫັນໂອກາດ ແລ້ວເພິ່ນພ້ອມວ່າຢາກໃຫ້ເຮັດ. ມື້ນັ້ນ ຄວາມຕະຫຼົກແມ່ນ ມື້ນັ້ນແມ່ນກິນເຫຼົ້າກັບໝູ່ຢູ່ ປະມານ 10 ໂມງກາງຄືນນີ້ແຫຼະ. ເພິ່ນໂທມາບອກວ່າ ມື້ອື່ນເຮົາໄປປ້ອງກັນທຸລະກິດໂຕນີ້ຈາກລັດຖະບານ ພຣີເຊັນໃຫ້ເພິ່ນເຂົ້າໃຈ. ມີເວລາ 30 ນາທີ ເຮັດຈັ່ງໃດຊິໃຫ້ລັດຖະບານເພິ່ນເຂົ້າໃຈວ່າຄຣິບໂຕມັນເປັນຫຍັງ ແລະ ເປັນຫຍັງລາວເຮົາຈຶ່ງຄວນຈະເຮັດ. 10 ໂມງກາງຄືນ ຂ້ຽວຊິງລົດກັບມາເຮືອນດ້ວຍຄວາມເມົາ ແລ້ວກໍມານັ່ງເຮັດບົດພຣີເຊັນ ກ່ອນຈະມີບິດຄິກທຸກມື້ນີ້. ໂອ້ ແປວ່າ 10 ໂມງກາງຄືນເມົາເຫຼົ້າ ແລ້ວໄປພຣີເຊັນມື້ອື່ນ. ແມ່ນລະ ຂີ່ລົດກັບມາ ມາເຮັດສະໄລຢູ່ເຮືອນກ່ອນ ແລ້ວປະມານ 3 ໂມງເຊົ້າ ແລ້ວກໍ ໂອເຄ 7 ໂມງອອກບ້ານ ໄປກຽມໄປພຣີເຊັນ 8 ໂມງເຊົ້າ. ໂອເຄ ຖືວ່າຈົນເກີດມາເປັນບິດຄິກທຸກມື້ນີ້ເນາະ. ແຕ່ອັນທີ່ຈິງແລ້ວນ້ອງຄິດວ່າມັນອາດຈະແມ່ນຍ້ອນທີ່ວ່າທາງອ້າຍໝີມີຄວາມພ້ອມຢູ່ແລ້ວຫຼາຍກວ່າເນາະ ມີຄວາມພ້ອມຢູ່ແລ້ວ ແລ້ວເວລາໂອກາດມາປຶບ ອ້າຍໝີສາມາດມີຄວາມພ້ອມຕົວນັ້ນຫັ້ນ ຄວ້າໂອກາດຕົວນັ້ນໄດ້ເນາະ. ໂດຍ ໂອເຄ ເອົາໄວ້ກ່ອນ ເອົາໄວ້ກ່ອນ ເຮັດໄດ້ບໍ່ໄດ້ກະຈຶ່ງບືນໄປອີກບາດໜຶ່ງ. ໂອເຄ ແລ້ວກະໄດ້ຂໍ້ສະຫຼຸບວ່າມີຂໍ້ຫຍຸ້ງຍາກ ຫຼື ມີ challenge ຫຍັງແດ່ ກະຄືວ່າມີທຸກອັນ ມີທຸກອັນເລີຍເນາະ. ເອື້ອຍນານາເດ ໂອ້ ເອື້ອຍນານາຄືຊິບໍ່ມີ challenge ຕິ ເອື້ອຍນານາຄືຊິແບບຊິວໆຕິ. ນຸ່ງນິ່ງ ລາວແຊວ. ຄິດວ່າເຈີນີ້ກະຊິຄ້າຍໆກັບໝີເນາະ, ແຕ່ວ່າສິ່ງທີ່ອາດຈະເສີມຈາກໝີແມ່ນວ່າສິ່ງທີ່ເຮົາເຮັດຫັ້ນນະ ເບິ່ງຄືກັບວ່າເປັນການບໍລິການທາງດ້ານການເງິນທົ່ວໄປ. ແຕ່ທີນີ້ເນື່ອງຈາກວ່າວິທີການຄິດຂອງສັງຄົມອີ່ຫຍັງຊີ້ຫັ້ນນະ ເຂົາເຈົ້າກໍຊິເບິ່ງວ່າ ເອີ ສິ່ງທີ່ເຈົ້າເຮັດຫັ້ນນະ ມັນຄືກັບທະນາຄານບໍ່? ສິ່ງທີ່ເຈົ້າເຮັດຫັ້ນນະ ມັນຄືກັນກັບສະຖາບັນການເງິນທົ່ວໄປບໍ່ເນາະ? ແລະສິ່ງທີ່ຄົນອື່ນເບິ່ງກັບມາຫັ້ນນະວ່າ ເອະ ເຮົາຊິມາ disrupt ບໍ່ເນາະ? ສິ່ງທີ່ເຮົາເຮັດຫັ້ນນະ ມັນຊິມາທຳຮ້າຍເຂົາເຈົ້າບໍ່? ໂດຍສະເພາະແມ່ນ ອັນນີ້ເວົ້າແບບກົງໄປກົງມາເນາະ, ບາງເທື່ອເວລາເຮົາບອກວ່າທຸລະກຳ ເອີຍ ເຊີວິດຂອງເຮົາ ການບໍລິການຂອງຟີນາມີຫຍັງແດ່? ເຮົາກໍຊິບອກວ່າ ໂອເຄ ເຮົາຮັບເງິນຝາກເດີ, ເຮົາປ່ອຍເງິນກູ້ເດີ, ເຮົາມີແອັບທີ່ບໍລິການໂອນເງິນ ຮັບເງິນ ອີ່ຫຍັງທຳນອງນີ້ເນາະ. ເຂົາເຈົ້າວ່າ ເອະ ຄັນຊັ້ນເຈົ້າເຮັດຂຶ້ນມານີ້ນາ ເຈົ້າແຂ່ງທະນາຄານບໍ? ແຕ່ທີນີ້ບໍ່ມີໃຜຫັ້ນນະ ກັບມາຖາມເຮົາວ່າ ເປັນຫຍັງເຮົາຕ້ອງເຮັດ? ໃນຂະນະທີ່ປະຊາຊົນອີກ 70% ຂອງບ້ານເມືອງເຮົາຫັ້ນນະ ບໍ່ມີບັນຊີທະນາຄານ ແລະເຂົາເຈົ້າຊິເຮັດຈັ່ງໃດເນາະ? ອັນທີສອງມາ SME 80% ຫັ້ນນະ ບໍ່ສາມາດເຂົ້າເຖິງແຫຼ່ງທຶນທີ່ເປັນແບບທະນາຄານໄດ້ ແລະກໍບໍ່ແມ່ນວ່າທຸກຄົນທີ່ຊິຍ່າງໄປຫາສະຖາບັນທີ່ຢູ່ໃນຕົວເມືອງໄດ້. ເຮົາເລີຍມາເບິ່ງວ່າ ໂອເຄ ວຽກທີ່ເຮົາເຮັດຫັ້ນນະ ມັນໂຄດຍາກເລີຍ ຍ້ອນວ່າເຮົາຕ້ອງໄປເກັບ data ເອີ້ນວ່າ raw data ເນາະ ໃນອັນນີ້ເຮົາເອີ້ນວ່າຂໍ້ມູນບ້ານເຮົາຫັ້ນນະ. ສົມມຸດເຈົ້າບອກວ່າເຈົ້າຊິປ່ອຍເງິນກູ້ ເຄີຍເຫັນບໍ່ວ່າຊາວກະສິກອນແຕ່ລະຄົນນະ ເວລາເຂົາເຈົ້າປູກຜັກນະ ພວກນ້ອງຮູ້ບໍ່ວ່າເຂົາເຈົ້າຕ້ອງກູ້ເງິນນອກລະບົບຫັ້ນນະ ເດືອນໜຶ່ງຈ່າຍດອກເບ້ຍຫັ້ນນະ ຢູ່ 30% ກໍມີ. ແຕ່ເປັນຫຍັງເຂົາເຈົ້າຈຶ່ງເຮັດ? ຍ້ອນວ່າເຂົາເຈົ້າບໍ່ມີຫຼັກຊັບ ເຂົາເຈົ້າຈຳເປັນຕ້ອງໄດ້ເອົາໜີ້ນອກລະບົບເນາະ. ເຂົາເຈົ້າປູກຜັກໄປ 3 ເດືອນ ຈ່າຍດອກເບ້ຍ 90% ເຂົາເຈົ້າຂາຍຜັກໂຕນັ້ນຫັ້ນນະ ເຂົາເຈົ້າໄດ້ມາຈິນ ຫຼືໄດ້ກຳໄລຢູ່ນະ 120%. ຍ້ອນແນວນັ້ນເຂົາເຈົ້າຈຶ່ງເຮັດ. ເຮົາເລີຍກັບມາເບິ່ງວ່າ ຖ້າເຮົາຫັ້ນນະ ມາເຮັດໃຫ້ການບໍລິການທາງດ້ານການເງິນ ໂດຍສະເພາະແມ່ນເລື່ອງເງິນກູ້ນີ້ນະ ມັນມີ data ເວລາທີ່ມັນມີຂໍ້ມູນ ການວິເຄາະຂໍ້ມູນສິນເຊື່ອນີ້ນະ ມັນຈະແມ່ນຍຳຂຶ້ນ. ເມື່ອມັນແມ່ນຍຳຂຶ້ນ ປະຊາຊົນພວກນັ້ນຫັ້ນນະ ກໍບໍ່ຕ້ອງທີ່ວ່າຕ້ອງໄປຊອກເອົາດິນເອົານາຕົວເອງຫັ້ນນະໄປຈຳ ຫຼືວ່າປະຊາຊົນພວກນັ້ນຫັ້ນນະ ກໍບໍ່ຕ້ອງໄປຈ່າຍເງິນໃຫ້ກັບໜີ້ນອກລະບົບ. ກໍເລີຍກາຍເປັນວ່າເຮົາບໍ່ມີໂອກາດທີ່ວ່າຊິຕ້ອງໄປລົມນຳໝົດທຸກຄົນໃຫ້ເຂົ້າໃຈວິຊັນຂອງເຮົາ. ສິ່ງທີ່ເຮົາຕ້ອງເຮັດຫັ້ນນະ ແມ່ນວ່າຕ້ອງເຮັດໃຫ້ມັນເກີດ ແລະເຮັດໃຫ້ມັນ proof ໂດຍຕົວຢ່າງຕົວຈິງຊະຫຼາຍກວ່າ. ນຸ່ງໜິງບໍ່ແນ່ໃຈວ່າສິ່ງທີ່ເວົ້າຊິໜ້າຈະເປັນແມ່ນແຫຼະ, ແຕ່ວ່າເສີມຈາກໝີອັນອື່ນໆ ກໍແມ່ນວ່າການຈັດການບໍລິຫານ ໃຫ້ຂໍ້ມູນ ແມ້ແຕ່ກະທັ່ງທີມງານຂອງຕົວເອງ ຜູ້ບໍລິຫານ ແລະກະລວມໄປເຖິງໃນຟາກຂອງລູກຄ້າ ແລະກະຟາກຂອງ regulator ອັນນີ້ເປັນສິ່ງທີ່ຕ້ອງເຮັດຢູ່ເລື້ອຍໆ ຄືກັບທີ່ໝີວ່າ ເຈົ້າ. ແຕ່ວ່າໂຕທີ່ວ່າ challenge ໜຶ່ງທີ່ວ່ານ້ອງເຫັນສຳລັບທຸລະກິດຟີນານີ້ ຫຼືວ່າຂອງເອື້ອຍນານາກ່າວໄປເມື່ອກີ້ ແມ່ນເລື່ອງຂອງ data ຫຼືເລື່ອງຂອງຂໍ້ມູນເນາະ. ເຈົ້າ ຂໍ້ມູນດິບນີ້ຫາຍາກຫຼາຍ. ປະຊາຊົນລາວນີ້ນະ ບໍ່ມີ ID ຮູ້ບໍ່ເຮົາຕ້ອງເຮັດຈັ່ງໃດ? ເຮົາຕ້ອງໃຫ້ທີມງານນະລົງໄປແຕ່ລະບ້ານ ເພື່ອໄປຊຸກຍູ້ໃຫ້ເຂົາເຈົ້າຫັ້ນນະ ເຮັດປຶ້ມສຳມະໂນຄົວ ເຮັດບັດປະຈຳຕົວ ຮອດປານນັ້ນພຸ້ນໃດ໋. ບໍ່ຊັ້ນລະບໍ່ມີການຢັ້ງຢືນຕົວຕົນ ປະຊາຊົນນະບໍ່ມີຕົວຕົນໃນການເຂົ້າເຖິງລະບົບເລີຍ. ຄັນຊິເວົ້າແລ້ວ ນອກຈາກໃນເລື່ອງຂອງຄວາມຮູ້ທາງດ້ານການເງິນແລ້ວ ເຮົາຍັງຕ້ອງໄດ້ສ້າງການມີຕົວຕົນຂອງຕົວເອງ. ຖືກຕ້ອງ ຖືກຕ້ອງ ເພາະວ່າສຸດທ້າຍມາລະ ຖ້າບໍ່ມີຕົວຕົນ ເຂົ້າມາຢູ່ໃນລະບົບຂະແໜງການບໍ່ໄດ້ ຈະບໍ່ມີ trust ບໍ່ມີຄວາມເຊື່ອຖື ຄືກັນກັບທີ່ໂລມາວ່າໃນເບື້ອງຕົ້ນ. ໂອເຄ ເພາະວ່າເລື່ອງຂອງການເງິນນີ້ ສຸດທ້າຍແລ້ວ ເວລາສົມມຸດວ່າ ຍົກຕົວຢ່າງວ່າ ເຮົາຊິໄປເປີດບັນຊີກັບບິດຄິກ ຫຼືວ່າແມ້ກະທັ່ງເປີດບັນຊີກັບຟີນາ ເຮົາກໍຕ້ອງໄດ້ມີຕົວຕົນເນາະ ເພື່ອສາມາດຢັ້ງຢືນຕົວຕົນໄດ້ວ່າ ໂອເຄ ເຮົາເປັນຜູ້ຄົນມີຕົວຕົນ ຢູ່ໃສ ນາມສະກຸນໃດ ຫຍັງຈັ່ງໃດ. ຫຼັງຈາກມີຕົວຕົນແລ້ວປຶບ ເວລາເຮັດທຸລະກິດກໍຕ້ອງໄດ້ມີຕົວຕົນອີກຄືກັນເນາະ. ບັດນີ້ເຮົາຮູ້ແລ້ວເນາະ ເບິ່ງຄືຍາກເນາະ. ມັນກະມີ ຊັບຊ້ອນຢູ່ ແຕ່ກະຕາມ່ວນໃດ໋. ແມ່ນ Joy the Journey ໄດ້ເດີ. ຄືນັ້ນ ລ່າສຸດໄດ້ສັບໃໝ່ກັບລຸ້ນອ້າຍເນາະ ວ່າເຮັດທຸລະກິດສາຍຟິນເທັກນີ້ມັນຍຸບຢັບ ລາວວ່ານະ. ມັນຍຸບຢັບ ຍຸບຢັບແມ່ນຄືອ້າຍໝີເວົ້າຫັ້ນແຫຼະ ວ່າມັນເບິ່ງທາງໜ້າແລ້ວມັນຄືວ່າ ໂອເຄ ຂ້ອຍເຂົ້າໃຈມັນດີ ແຕ່ວ່າເບື້ອງຫຼັງມັນມີຫຼາຍຢ່າງທີ່ວ່າຕ້ອງໄດ້ຈັດການ ທີ່ຈະຕ້ອງໄດ້ແມເນຈ. ບາດນີ້ຖ້າສົມມຸດວ່າອອດຽນຂອງເຮົາຢາກເຮັດຟິນເທັກເນາະ ມື້ໜຶ່ງນີ້ຢາກເຮັດທຸລະກິດແບບອ້າຍໝີ ຢາກເຮັດທຸລະກິດໃນຂະແໜງການຟິນເທັກນີ້ ສະກິວທີ່ສຳຄັນເນາະ ສຳລັບນັກທຸລະກິດທີ່ຈະຢູ່ໃນສາຍຟິນເທັກນີ້ແມ່ນຫຍັງ? ຖາມເອື້ອຍນານາກ່ອນ. ສະກິວທີ່ສຳຄັນ ເອົາໃຫ້ຂໍສາມຂໍ້ ຄົນລະສາມຂໍ້ ຄິດໄວ້ເດີ ໂລມາ ອ້າຍປີເດີ. ປ້າ ຍາກແທ້ ສາມຢ່າງເນາະ. ແມ່ນ. ໂອເຄ ເອົາຄົນລະຢ່າງກ່ອນບໍ? ໂອເຄ ໄດ້ ແລ້ວຊິເອົາສາມຮອບເນາະ ດຽວໃຫ້ໄດ້ຄິດແດ່. ໄດ້ ໄດ້ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ໂອເຄ ເພາະວ່າບາງເທື່ອຄິດອັນດຽວແລ້ວມັນຢາກຍາກ. ເອົາ ບໍ່ເປັນຫຍັງ ເອົາສາມຢ່າງ ຄົນລະຢ່າງ ເອື້ອຍນານາຢ່າງໜຶ່ງ ອ້າຍໂລມາຢ່າງໜຶ່ງ ໂອເຄ ແລ້ວດຽວຄ່ອຍກັບມາເນາະ ແລ້ວດຽວຄ່ອຍຄິດອອກແລ້ວຈັ່ງບອກ. ໂອເຄ. ສິ່ງທີ່ຕ້ອງມີອັນທຳອິດເລີຍເນາະ ແມ່ນຕ້ອງມີຄວາມຮູ້ພື້ນຖານກ່ອນວ່າ ຄັນເຮົາບໍ່ມີຄວາມຮູ້ພື້ນຖານໃນເລື່ອງຂອງທຸລະກິດທີ່ເຮົາຊິເຮັດຫັ້ນນະ ເຮົາຈະບໍ່ສາມາດເຮັດໃຫ້ຄົນອື່ນຫັ້ນນະ ເຊື່ອໃນສິ່ງທີ່ເຮົາເຮັດໄດ້. ເພາະວ່າແນ່ນອນ ຄັນເຮົາມີຄວາມຮູ້ ເຮົາເຊື່ອໃນສິ່ງທີ່ເຮົາເຮັດ ເຮົາຈຶ່ງຈະສາມາດສື່ສານສິ່ງເຫຼົ່ານີ້ໃຫ້ຄົນອື່ນໄດ້. ຄືກັບທີ່ເມື່ອກີ້ນີ້ເອື້ອຍນານາເລົ່າສູ່ທຸກຄົນຟັງວ່າ ເປັນຫຍັງຟີນາຈຶ່ງຕ້ອງເກີດ ໃນເມື່ອວ່າເຮົາເຮັດສິ່ງທີ່ຍາກ ແຕ່ເປັນຫຍັງມັນຈຳເປັນຕ້ອງມີ? ຍ້ອນວ່າເຮົາຮູ້ວ່າສິ່ງເຫຼົ່ານີ້ເຮົາຮູ້ແທ້ ແລ້ວມັນຈຳເປັນທີ່ຈະຕ້ອງມີ. ສະນັ້ນຕ້ອງມີຄວາມຮູ້. ຖ້າບໍ່ຮູ້ມື້ນີ້ບໍ່ເປັນຫຍັງ ເຮົາຕ້ອງຊອກຮູ້. ໂອເຄ ຕ້ອງມີຄວາມຮູ້ໃນສາຂານັ້ນ. ຄືຍົກຕົວຢ່າງ ເມື່ອກີ້ເວົ້າເລື່ອງເຮັດເບເກີຣີເນາະ. ເຈົ້າ. ກໍຕ້ອງເຮັດເບເກີຣີເປັນ. ແມ່ນ ຄືກາເຟຊິຕ້ອງໄດ້ຮູ້ແບບ ຮູ້ເລິກເຊິ່ງຫັ້ນນະ. ເຈົ້າຂອງຮ້ານກາເຟແລ້ວບໍ່ກິນກາເຟ. ໂອເຄ ອ້າຍໂລມາເດ ຄິດອອກແລ້ວບໍ່ຂໍ້ໜຶ່ງ? ຕໍ່ຄື ເຂົາເອີ້ນຫຍັງ consistency ໂອເຄ ຫຼືວ່າ ສະໝ່ຳສະເໝີ ຄວາມສະໝ່ຳສະເໝີ. ເພາະວ່າຢາກໃຫ້ຄິດນຳກັນວ່າ ເຮັດທຸລະກິດບໍ່ແມ່ນແຕ່ສາຍຟິນເທັກດອກ ທຸກອັນນະ ໃຫ້ຄິດວ່າເປັນຄືເຮົາແລ່ນມາລາທອນ ມັນບໍ່ໄດ້ແລ່ນແບບ 100 ແມັດ 10 ແມັດ ມັນຊິແລ້ວ. ມັນເປັນ long journey ທີ່ເຮົາຕ້ອງພົບບັນຫາຫຼາຍໆ. ເມື່ອກີ້ແຫຼະ ຄືມີວ່າບັນຫາມີອ້ອມໂຕ ມີມາຕະຫຼອດ ແຄ່ວ່າມັນເປັນບັນຫານ້ອຍບັນຫາໃຫຍ່ນະ. ສະນັ້ນ ທຸລະກິດ ໂດຍສະເພາະຟິນເທັກ ບັນຫາມັນແຮ່ງມີຢູ່ແລ້ວ ມີຫຼາຍ. ສະນັ້ນ ຢ່າສູ່ຍອມແພ້ ກໍຄື consistency ຄ່ອຍໆແກ້ໄປເທື່ອລະຂອດລະຂອດ ແລ້ວຫາກຊິພົບທາງອອກເອງ ບໍ່ຊ້າກໍໄວ. ໂອເຄ ຕ້ອງມີຄວາມສະໝ່ຳສະເໝີເນາະ. ອ້າຍໝີເດ ອ້າຍໝີນ້ອຍເດ ເປັນຈັ່ງໃດ? ຄັນຊິເຂົ້າສູ່ທຸລະກິດຟິນເທັກເນາະ. ໂດຍ. ນອກຈາກຮູ້ເລື່ອງສະເພາະທາງລະ ກັບເອົາພື້ນຖານເລື່ອງເງິນເລີຍແຫຼະເນາະ ພື້ນຖານເລື່ອງເງິນ ແລະກະອີກອັນໜຶ່ງທີ່ຄິດວ່າ ຄັນບັດໄດ້ກ້າວຂາເຂົ້າໄປເຮັດແລ້ວຫັ້ນນະ ເລື່ອງ compliance ເນາະ ຕ້ອງມີ ເຮົາບໍ່ຈຳເປັນຕ້ອງຮູ້ເອງ ແຕ່ເຮົາຈະຕ້ອງຫາຄົນທີ່ຖືກຕ້ອງ ຫຼືວ່າຕ້ອງມີສຶກສາເລື່ອງນີ້ຕື່ມເນາະ. ເລື່ອງ compliance ສຳຄັນ ເພາະວ່າເວລາອັນໃດທີ່ມັນກ່ຽວຂ້ອງກັບເລື່ອງ fintech ເລື່ອງກ່ຽວກັບການເງິນຕ່າງໆແລ້ວ ເພາະວ່າເຮົາກຳລັງຫຍຸ້ງກ່ຽວກັບເງິນຂອງລູກຄ້າ. ສະນັ້ນເລື່ອງຂອງການ follow ຫຼືວ່າການປະຕິບັດຕາມລະບຽບຂອງແຕ່ລະພື້ນທີ່ທີ່ເຮົາເຮັດທຸລະກິດ. ສົມມຸດເຮົາເຮັດຢູ່ລາວ ເຮົາກໍຕ້ອງຮູ້ລະບຽບຢູ່ລາວວ່າຄວນເປັນຈັ່ງໃດ. ອັນນີ້ກໍຕ້ອງໄດ້ເປະໜ້ອຍໜຶ່ງ. ໂອເຄ ໂອເຄ ທີ່ຈິງເຮົາຍັງເວລາອີກປະມານ 10 ປາຍນາທີ ແລະຢາກໃຫ້ audience ນີ້ຖາມຄຳຖາມ ເພາະວ່າເຮົາລົມກັນເນາະ ແອະແນະ ສີ່ຄົນ ຢ້ານມັນບໍ່ມ່ວນປານໃດ. ໄມພ້ອມລະບໍ່? ຄົນແລກໄມພ້ອມລະບໍ່? ອຸ້ຍ ຍັງບໍ່ທັນໄດ້ອັນນັ້ນຊ້ຳ ມີຄົນຖາມລະ ໃຫ້ນ້ອງສາວຜູ້ນັ້ນເລີຍ. ໂອເຄ ໄດ້ ທີ່ຈິງໄດ້ຈັກປະມານສາມຄຳຖາມເນາະ. ໂດຍ ນ້ອງອາດຈະ specific ກໍໄດ້ເດີວ່ານ້ອງຢາກຖາມຜູ້ໃດ ແລ້ວກໍຢ່າລືມແນະນຳຕົວເອງແດ່ເດີ. ໂດຍ ສະບາຍດີເນາະ. ນ້ອງຊື່ວ່າ ພິນຍາດາ ທຳມະນາມເນາະ ຊື່ວ່າມິນນີ. ຕອນນີ້ນ້ອງກໍຄ່ອນຂ້າງມີຄວາມສົນໃຈທາງດ້ານເລື່ອງ invest ເລື່ອງ Bitcoin ກໍສ່ວນໜຶ່ງເນາະ ແຕ່ວ່າມີຢ່າງໜຶ່ງທີ່ນ້ອງຮູ້ສຶກວ່າມັນຍາກໃນປະເທດລາວຕອນນີ້ກໍຄື ການລົງທຶນໃນຫຸ້ນເມກາ ເລື່ອງ S&P 500 Nvidia ຫຼືວ່າພວກຫຸ້ນນາງຟ້າພວກນີ້ບໍ່. ຄືຢູ່ໄທນີ້ນະ ກໍຈະມີເລື່ອງງ່າຍທີ່ເຂົາເຈົ້າຈະມີແອັບ Dream ເນາະ ໄວລຸ້ນທົ່ວໄປ ຫຼືວ່າໄວລຸ້ນສ້າງໂຕນີ້ ເຂົາເຈົ້າກໍສາມາດແບບລົງທຶນໄດ້ງ່າຍ. ເຊິ່ງນ້ອງກໍຢາກຮູ້ວ່າໃນອະນາຄົດນີ້ນະ ພໍຈະມີຜະລິດຕະພັນທີ່ເຮັດໃຫ້ຄົນລາວສາມາດລົງທຶນໃນຫຸ້ນພວກນີ້ໄດ້ງ່າຍຫຼືບໍ່? ໃນບັນດາ CEO ເອື້ອຍອ້າຍທີ່ເຮັດວຽກກັບຟິນເທັກມາດົນນານເນາະ, ນ້ອງກໍເລີຍຢາກຈະຖາມຄວາມຄິດຕົວນີ້ວ່າ ຢູ່ລາວຍັງມີຂໍ້ຈຳກັດຫຼາຍທີ່ເຮັດໃຫ້ໄວລຸ້ນ ຫຼືວ່າຄົນເຮົານີ້ເຂົ້າເຖິງພວກນີ້ໄດ້ຍາກຫຼືບໍ່ ຫຼືວ່າມີໂອກາດຈະມີໃນອະນາຄົດອີ່ຫຍັງຈັ່ງໃດ? ໂດຍ ເວົ້າເລື່ອງຂອງການລົງທຶນເນາະ ເພາະວ່ານ້ອງລາວສົນໃຈໃນເລື່ອງຂອງການລົງທຶນ ໂດຍສະເພາະໃນຫຸ້ນ. ລາວຢາກຮູ້ວ່າຊິມີຜະລິດຕະພັນໃດແດ່ໃນອະນາຄົດທີ່ວ່າເກີດຂຶ້ນມາ ຫຼືບໍ່ມີຢູ່ແລ້ວ ອາດຈະແນະນຳນ້ອງໄດ້. ຄືຕອນນີ້ເທົ່າທີ່ອ້າຍຮູ້ເນາະ ກໍຍັງບໍ່ທັນມີຜູ້ໃຫ້ບໍລິການທີ່ວ່າຖືກຕ້ອງໃນການທີ່ວ່າຈະໃຫ້ເຮົາສາມາດເປີດພອດການລົງທຶນໄປໃນຫຸ້ນຕ່າງປະເທດເນາະ ໂດຍສະເພາະຫຼັກໆແມ່ນຫຸ້ນອາເມລິກາ. ແຕ່ວ່າໂຕນີ້ກະຮູ້ສຶກວ່າມີຫຼາຍຄົນກຳລັງພະຍາຍາມດຳເນີນການເລື່ອງນີ້ຢູ່. ຄິດວ່າໃນອະນາຄົດນີ້ອາດຈະມີບໍລິການແພລດຟອມທີ່ວ່າໃຫ້ເຮົາສາມາດເປີດພອດລົງທຶນໃນຫຸ້ນຕ່າງປະເທດນີ້ເກີດຂຶ້ນແນ່ນອນ. ເພາະວ່າຕອນນີ້ຢູ່ບ້ານເຮົານີ້ຄຣິບໂຕມາແລ້ວ, ເຮົາມີແພລດຟອມເລື່ອງລົງທຶນໃນຄຳກໍມາແລ້ວ, ແລ້ວຫຸ້ນຕ່າງປະເທດໜ້າຈະໄວໆນີ້, ດີບໍ່ດີປີໜ້ານີ້ ອ້າຍຄິດວ່າມີໃຫ້ເຫັນແນ່ນອນ. ສະນັ້ນຕອນນີ້ເຮົາກະກຽມຄວາມພ້ອມຂອງຕົວເອງໄວ້, ສຶກສາໄວ້ກ່ອນ, ຢ່າສູ່ໄປສ່ຽງກັບໂບຣກເກີທີ່ບໍ່ມີຕົວຕົນເນາະ. ຈັ່ງໃດ ສ່ຽງກັບບຸກຄົນເນາະ. ຕອນເຮົາເຕີມໄປໜ້ອຍໆນີ້ຖອນໄດ້ຢູ່, ແຕ່ວ່າບັດເງິນມັນຫຼາຍຂຶ້ນຫຼາຍຂຶ້ນລະ ຫຼາຍຄົນກະຖືກຕົວະຕົ້ມກັນຫຼາຍລະ. ອັນນ່າ ເອື້ອຍເຄີຍໃຊ້ທຣິກນີ້ເດີ, ແຕ່ວ່າອັນນ່າ ໂປດໃຊ້ວິຈາລະນະຍານໃນການຮັບຟັງເນາະ. ອັນນ່າ ຄືເວົ້າຫັ້ນແຫຼະວ່າເຮົາຫັ້ນນະ ເນື່ອງຈາກວ່າເຮົາຢູ່ໃນວົງການການເງິນມາເນາະ, ເຮົາກໍຊິພໍຮູ້ວ່າໂບຣກເກີໃດຢູ່ໃນພາກພື້ນທີ່ພໍເຊື່ອຖືໄດ້ຫັ້ນນະ. ວິທີການຫັ້ນແມ່ນເຮົາກະອັນນັ້ນ ຊອກໂບຣກເກີທີ່ວ່າເຊື່ອຖືໄດ້ຫັ້ນເນາະ, ແຕ່ວ່າເອື້ອຍຫັ້ນຊິເຮັດສັນຍາສະເພາະ ລະເຮັດສັນຍາສະເພາະວ່າ ໂອເຄ ຂ້ອຍຫັ້ນນະມອບສິດໃຫ້ເຈົ້າ ໃນການທີ່ວ່າໃຫ້ເຈົ້າຫັ້ນນະລົງທຶນຕາມນະໂຍບາຍການລົງທຶນຂອງຂ້ອຍແບບນີ້ແບບນີ້ເນາະ, ລະເຮົາກະເຮັດສັນຍາລະຫວ່າງກັນຫັ້ນນະ. ອັນນັ້ນແມ່ນເຮົາໃຊ້ ເວົ້າງ່າຍໆ ເຮົາໃຊ້ນໍມິນີ, ແຕ່ວ່າມັນຕ້ອງມີວິທີການຮັດກຸມໃນເລື່ອງຂອງການໃຊ້ນໍມິນີ ເພື່ອໄປຊ່ອຍເຮົາ ອັນນະ ຊື້ຫຸ້ນລົງທຶນອີ່ຫຍັງຊີ້ຫັ້ນນະ, ເຊິ່ງອັນນັ້ນມັນຂ້ອນຂ້າງເທັກນິຄໍ. ແຕ່ວ່າເຄີຍເຮັດຢູ່ສຳລັບຕະຫຼາດທີ່ວ່າຍັງບໍ່ມີຄວາມພ້ອມ ຄືຕະຫຼາດລາວເນາະ. ແຕ່ອັນໜຶ່ງທີ່ຢາກແນະນຳນ້ອງຫັ້ນນະ, ເອື້ອຍຄິດວ່ານ້ອງເຫັນບັນຫາໂຕນີ້ແລ້ວຫັ້ນນະ, ເປັນຫຍັງບໍ່ຖືມັນເປັນໂອກາດ? ກໍຄືວ່ານ້ອງມີໝູ່ແບບນີ້ຫັ້ນນະ ຢູ່ຮອດ 10 ຄົນບໍ ຕົວຢ່າງ. ຖ້າວ່າມີຫັ້ນນະ ຢາກໃຫ້ກັບໄປເບິ່ງບົດຮຽນຂອງອ້າຍໝີສະໄໝ 10 ກວ່າປີກ່ອນຫັ້ນນະ, ອັນນ່າ ລາວປຸ້ມລຸມກັນ ໝູ່ທີ່ວ່າເວົ້າເລື່ອງຄຣິບໂຕຄອມມູນິຕີ້ຫັ້ນນະ. ເຮົາອາດຈະເບິ່ງອັນນີ້ກໍໄດ້, ເຮົາກໍສ້າງຄອມມູນິຕີ້ຂອງຄົນທີ່ສົນໃຈອິນເວັສໃນຫຸ້ນຕ່າງປະເທດ ແລ້ວມາລົມກັນ ແລ້ວມາເບິ່ງວ່າ ເຮົາຊິເຮັດຈັ່ງໃດ. ໝີອັນນັ້ນແຊໂຕນີ້ໃຫ້ນ້ອງຟັງດູວ່າ ຕອນທີ່ຜ່ານມາ ຕອນ 10 ກວ່າປີກ່ອນຫັ້ນນະ ສ້າງຄອມມູນິຕີ້ແນວນີ້ແນວໃດ, ເພາະວ່າສຸດທ້າຍມາແລ້ວມັນເປັນເລື່ອງຂອງທາມມິງ ເວລາທີ່ໄລຍະເວລາມັນແມ່ນຫັ້ນນະ ແລະຕະຫຼາດມັນພຽງພໍ ສິ່ງເຫຼົ່ານີ້ມັນຊິມາເອງ. ຄິດວ່ານີ້ແຫຼະ ຄັນມີໝູ່ແຫຼະ ເຮົາສາມາດແລກປ່ຽນກັນໄດ້ນະ ມັນຈະເກີດເປັນ ເອີ້ນວ່າຈັ່ງໃດ ຫາແນວເຮັດນຳກັນນະ ມັນຈະມີຄວາມແບບຢາກຫາແນວເຮັດນຳກັນ ຄືຕອນແຕ່ກີ້ເນາະ ລົມກັນເລື່ອງບິດຄອຍນີ້ກໍບໍ່ຄ່ອຍມີໃຜລົມນຳ ສ່ວນໃຫຍ່ຈະລົມກັນແຕ່ໃນກຸ່ມທີ່ເປັນແບບພວກໄອທີເນາະ ຄືອັນໂລມານີ້ກໍໜ້າຈະ ບາງໄອທີບາງຄົນກໍຖຽງກັນຢູ່ເດ້ ຜູ້ບາງຄົນກໍຄິດວ່າມັນໜ້າສົນໃຈ ບາງຄົນກໍວ່າມັນສະແກມ ຕອນມາທຳອິດນີ້ ຮູບແບບນີ້ໂຄດສະແກມເລີຍເນາະ ແຕ່ວ່າຫຼັງຈາກມັນຜ່ານການເວລາແລ້ວ ເຮົາກໍເຫັນວ່າ ມັນໄປໄດ້ ແລ້ວກໍມີຫຼາຍຄົນສົນໃຈ ແລະສຸດທ້າຍແລ້ວມັນກໍເລີ່ມມາຈາກເຮົາຫຼິ້ນກັນເອງ ຊື້ຂາຍກັນເອງເດ້ ແຕ່ວ່າມັນກໍຈະຕ່າງໜ້ອຍໜຶ່ງເນາະ ເພາະວ່າຄຣິບໂຕມັນພັດມາໃນລັກສະນະທີ່ວ່າໃຜກໍຊື້ໄດ້ເອງ ບໍ່ຈຳເປັນຕ້ອງໄປຜ່ານໂຕກາງ ບໍ່ຕ້ອງນັ້ນ ແຕ່ກໍລະນີນີ້ອາດຈະຕ້ອງໄດ້ມາ ອັນທີ່ຈິງລົມກັບອ້າຍຕື່ມກໍໄດ້ ອ້າຍອາດຈະແນະນຳໃຫ້ຮູ້ຈັກກັບຄົນທີ່ເຂົາເຈົ້າຮູ້ຈັກກັບໂບຣກເກີທີ່ໜ້າເຊື່ອຖືເນາະ ທີ່ຈິງເຮົາໄດເຣັກກັບໂບຣກເກີຢູ່ຕ່າງປະເທດໄດ້ເລີຍເນາະ ບໍ່ຈຳເປັນຕ້ອງຜ່ານນາຍໜ້າຄົນລາວທີ່ເຮົາບໍ່ຮູ້ວ່າແມ່ນໃຜ ອີ່ຫຍັງແບບນີ້ຫັ້ນນະເນາະ. ມີນ້ອງຄົນຟາກນີ້ເນາະ ມີຄຳຖາມ ເສື້ອຂາວ ຢືນຂຶ້ນໄດ້ບໍ່? ໂດຍ ເຮົາຢາກຖາມໂຕໜຶ່ງ ຄືສົມມຸດວ່າພວກອ້າຍເນາະ ຕອນນີ້ເປັນນັກສຶກສາຕົວໜຶ່ງເນາະ ທີ່ຍັງບໍ່ມີວຽກເຮັດ ຫຼືວ່າອີ່ຫຍັງເທື່ອ ຢາກຖາມວ່າພວກອ້າຍຊິຫາວິທີໃດເພື່ອເອົາເງິນໄປລົງທຶນໃຫ້ໄດ້? ຮະ? ຖາມໃໝ່ໄດ້ບໍ່? ເນາະ ສົມມຸດວ່າພວກອ້າຍເນາະ ຕອນນີ້ເປັນນັກສຶກສາເນາະ ກຳລັງເປັນນັກສຶກສາຢູ່ ຍັງບໍ່ມີລາຍໄດ້ທີ່ໄດ້ແບບໝັ້ນຄົງເທື່ອ ຢາກຖາມວ່າພວກອ້າຍຈະຫາເງິນຢູ່ໃສ? ຈະຫາວິທີໃດ ລະດົມທຶນ? ອໍ ການລະດົມທຶນ ແມ່ນ ສຳລັບການເຮັດທຸລະກິດບໍ? ໄປລົງທຶນນັ້ນແຫຼະ ຄືໄດ້ຍິນມາຕະຫຼອດວ່າ ລົງທຶນໄວມັນຈະໄດ້ຜົນຕອບແທນທີ່ຫຼາຍ. ຢາກຖາມວ່າ ຄັນແມ່ນພວກອ້າຍ ຫຼືເອື້ອຍ ເປັນນັກສຶກສາຕອນນີ້ ຈະຫາວິທີໃດເພື່ອໄປລົງທຶນ? ອໍ ຫາວິທີໃດໃນການລົງທຶນ? ເອົາເງິນແຕ່ໃສມາລົງທຶນ? ເລີ່ມລົງທຶນແນວໃດ? ຊອກເງິນແນວໃດວະ? ກໍໄປເຮັດວຽກຢູ່ຮ້ານກາເຟກ່ອນກໍໄດ້ ກໍເປັນຊ່ອງທາງ ເອົາເວລາໄປແລກ. ເອົາແບບຈິງຈັງໜ້ອຍໜຶ່ງເນາະ ກໍຄືທຸກມື້ນີ້ເຮົາຈະມັກໄດ້ຍິນວ່າ ຕ້ອງລົງທຶນ ຕ້ອງລົງທຶນ ຢາກລວຍ ຢາກມີເງິນ ຕ້ອງລົງທຶນ. ເຮົາຕ້ອງຕັ້ງຄຳຖາມວ່າ ເປັນຫຍັງເຮົາຈຶ່ງຕ້ອງລົງທຶນ ແມ່ນບໍ່? ກໍຍ້ອນວ່າເຮົາພໍ້ກັບສະພາບເສດຖະກິດທີ່ມັນເປັນເງິນເຟີ້ ເຮົາເກັບເງິນໄວ້ລ້າໆນີ້ ມັນຫຼຸດລົງເນາະ. ອັນນີ້ຄືຄົນທີ່ ເງິນເຟີ້ນີ້ນະ ມັນຈະກະທົບກັບຄົນທີ່ມີເງິນເກັບໄວ້ລ້າໆ. ຄັນເຮົາຍັງບໍ່ມີເງິນນີ້ນະ ເຮົາຍັງບໍ່ໄດ້ຮັບຜົນກະທົບເທື່ອເນາະ. ສະນັ້ນ ຄັນເຮົາຊິລົງທຶນ ເຮົາກໍຕ້ອງຕັ້ງຄຳຖາມວ່າເຮົາຊິລົງຫຍັງ? ເຮັດທຸລະກິດນີ້ກໍເປັນການລົງທຶນເນາະ ບໍ່ແມ່ນວ່າລົງທຶນແລ້ວຕ້ອງແມ່ນໄປຊື້ຫຸ້ນ ໄປຊື້ຄຳ ຊື້ຄຣິບໂຕ ບໍ່ແມ່ນເດ້. ເຮັດທຸລະກິດກໍຄືການລົງທຶນ. ສະນັ້ນ ທຸກການລົງທຶນນີ້ມີຄວາມສ່ຽງ ສ່ຽງໜ້ອຍສ່ຽງຫຼາຍ ເຮົາກໍຕ້ອງຍອມຮັບ. ສະນັ້ນ ກ່ອນທີ່ເຮົາຊິລົງທຶນໄດ້ ເຮົາກໍຕ້ອງມີເງິນ. ແລ້ວເຮົາຊິເຮັດຈັ່ງໃດຈຶ່ງຊິມີເງິນໄດ້? ເຮັດວຽກ ຫາເງິນ ບໍ່ມີວິທີອື່ນເນາະ. ສະນັ້ນ ເຮົາບໍ່ມີເງິນແລ້ວເຮົາຊິໄປລົງທຶນ ມັນກໍບໍ່ແມ່ນເນາະ. ສະນັ້ນ ກ່ອນອື່ນຕ້ອງເລີ່ມຈາກ ຍັງຮຽນຢູ່ກໍຕ້ອງໃຊ້ເວລາວ່າງໄປຊອກວຽກເສີມເນາະ ຫາເຮັດ. ທຸກມື້ນີ້ມັນມີຫຼາກຫຼາຍຊ່ອງທາງໃນການເຮັດເນາະ. ອີ່ຫຍັງກໍ ໄລຟ໌ສົດກໍຂາຍເຄື່ອງໄດ້ເງິນ. ສະໄໝແຕ່ກີ້ເຮົາບໍ່ໄດ້ມີແບບນີ້ໃດ໋. ທຸກມື້ນີ້ເຮົາມີຊ່ອງທາງຫາເງິນໄດ້ຫຼາກຫຼາຍ. ສະນັ້ນ ຄັນວ່າຢາກມີເງິນໄປລົງທຶນ ກໍຕ້ອງແມ່ນຫາເງິນກ່ອນ. ຫຼັງຈາກຫາເງິນໄດ້ແລ້ວ ເຮົາກໍຈຶ່ງມາເບິ່ງວ່າເງິນທີ່ໄດ້ມາຫັ້ນນະ ມັນພໍໃນການໄປລົງທຶນບໍ່ ຫຼືວ່າເງິນທີ່ໄດ້ມານີ້ ເຮົາຊິໄປເກັບໄວ້ໃນຮູບແບບໃດກ່ອນເນາະ. ສະນັ້ນ ກ່ອນຈະໄປຮອດຂັ້ນລົງທຶນເນາະ ຮຽນອອມກ່ອນ ອອມໃຫ້ໄດ້ກ່ອນເນາະ. ອອມເປັນເງິນລ້າໆ ລະ ຖ້າເງິນມັນກອງຂຶ້ນມາໜ້ອຍໜຶ່ງລະ ຄວນຈະເອົາໄປໃສ່ຄຳກໍໄດ້ ເອົາໄປໃສ່ບິດຄອຍກໍໄດ້ກ່ອນ ເພື່ອໃຫ້ເງິນມັນບໍ່ເສື່ອມຄ່າ ແລ້ວຈຶ່ງເບິ່ງວ່າເຮົາຊິລົງທຶນແບບໃດ ເອົາໄປເຮັດທຸລະກິດກໍໄດ້ເນາະ ຫຼືເອົາໄປລົງທຶນຫຸ້ນກໍໄດ້. ໂດຍ ໂອເຄ ໂອ້ ຕ້ອງຫານະ ຕ້ອງໄດ້ຊອກເນາະ ຕ້ອງໄດ້ຊອກເງິນກ່ອນ. ໂອເຄ ນ້ອງໆທາງນັ້ນນີ້ໄດ້ອີກໜຶ່ງຄຳຖາມເດີ. ຮອດເນາະ ຄົນຢາກຖາມຫຼາຍເນາະ. ກ່ອນອື່ນກະສະບາຍດີກ່ອນເນາະ ນ້ອງມີຊື່ວ່າເກົ້າເນາະ ເຊິ່ງນ້ອງມີຄຳຖາມທີ່ວ່າຢາກຈະຖາມກັບອ້າຍໝີເນາະ ຄືປັດຈຸບັນນ້ອງເອງກະສຶກສາກ່ຽວກັບການລົງທຶນກ່ຽວກັບ cryptocurrency ເນາະ ແລ້ວກະເປັນເທຣດເດີຢູ່ໃນປັດຈຸບັນເນີ້ຍ ຢາກຖາມເຖິງອ້າຍໝີທີ່ວ່າ ປັດຈຸບັນອ້າຍໝີກະເປັນຄົນໜຶ່ງທີ່ວ່າໃຫ້ຄວາມຮູ້ ແລ້ວກະກ່ຽວກັບໃນເລື່ອງຂອງການລົງທຶນໃນທາງຄຣິບໂຕເນາະ. ນ້ອງຢາກຮູ້ວ່າປະເທດລາວ ແລ້ວກະໂອກາດທີ່ວ່າຄຣິບໂຕ ຫຼືວ່າໃນເລື່ອງຂອງບິດຄອຍເນີ້ຍ ໃນປະເທດລາວອະນາຄົດອີກ 3 ປີ ຫຼືວ່າ 5 ປີຂ້າງໜ້າເນີ້ຍ ມັນມີໂອກາດທີ່ວ່າຈະເຕີບໂຕ ຫຼືວ່າຈະເຮັດໃຫ້ຄົນລາວເນີ້ຍສາມາດເຂົ້າເຖິງໄດ້ຫຼາຍ. ອັນນີ້ກໍຄືນ້ອງຢາກຮູ້ວ່າມີໂອກາດບໍ່ ຖ້າຫາກວ່າເຮົາເນີ້ຍຍັງພັດທະນາໃນທາງ cryptocurrency ໃນທາງເນີ້ຍ. ກະຄິດວ່າບໍ່ສະເພາະແຕ່ເລື່ອງຄຣິບໂຕດອກເນາະ ຢາກໃຫ້ເຂົ້າໃຈເລື່ອງພື້ນຖານການເງິນການລົງທຶນຫັ້ນແຫຼະ. ຄັນທຸກຄົນເຂົ້າໃຈຮັບຮູ້ເລື່ອງນີ້ໄດ້ ແລ້ວເຮົາກະຈະບໍລິຫານຈັດການໄດ້ງ່າຍ ເພາະວ່າບໍ່ໄດ້ໝາຍຄວາມວ່າເຮົາຊິເອົາ ເຮົາຕ້ອງຮູ້ຈັກບໍລິຫານຄວາມສ່ຽງ ບໍ່ແມ່ນວ່າ ໂອ້ ມີເງິນ 100 ລະຍັດເຂົ້າອັນນີ້ແຫຼະອັນດຽວເລີຍ ບໍ່ແມ່ນເນາະ. ເຮົາຕ້ອງຮູ້ຈັກຫຼາຍໆຢ່າງ ຄືນ້ອງນັ້ນເພິ່ນຢາກລົງທຶນເລື່ອງກອງທຶນ ເລື່ອງຂອງຫຸ້ນ ມັນກະເປັນການກະຈາຍຄວາມສ່ຽງໄປເນາະ. ສະນັ້ນເຮົາຕ້ອງເບິ່ງຫຼາກຫຼາຍທາງເນາະ ລົງທຸລະກິດແດ່ບໍ ລົງເລື່ອງຫຸ້ນແດ່ ລົງເລື່ອງຄຳແດ່ ລົງເລື່ອງຄຣິບໂຕແດ່ ອັນໃດທີ່ມັນກະຈາຍໄດ້ ເຮົາກະຈາຍໄປຫຼາຍໆທີ່ສຸດເທົ່າທີ່ກະຈາຍໄດ້. ສ່ວນວ່າອະນາຄົດອັນໃດມັນຊິຂຶ້ນມັນຊິລົງ ຄິດວ່າໃນໂລກນີ້ບໍ່ມີໃຜຮູ້ເນາະ. ອັນນີ້ມັນເປັນເລື່ອງຂອງເກມການເງິນ ເລື່ອງຂອງກົນໄກຕະຫຼາດ. ແຕ່ວ່າທີ່ແນ່ໆແລ້ວ ອ້າຍຄິດວ່າເລິກໆ ອ້າຍກໍມີຄວາມເຊື່ອໝັ້ນວ່າ ຄັນເຮົາສຶກສາແລ້ວ ເຮົາຈັບກັບສິນຊັບທີ່ມັນຂ້ອນຂ້າງໝັ້ນຄົງເນາະ ເຮົາ ເຮົາຍັງພໍໄວ້ໃຈມັນໄດ້. ເຖິງມັນຈະບໍ່ເຮັດໃຫ້ເຮົາລວຍ ແຕ່ວ່າມັນບໍ່ເຮັດໃຫ້ເຮົາທຸກ. ຂໍຄຳຖາມສຸດທ້າຍ ໜຶ່ງຄຳຖາມ. ໂອ້ຍ ຕາຍລະ. ເກັບຄຳຖາມແລ້ວກໍ ຊັ້ນດຽວເກັບຄຳຖາມເນາະ ແລ້ວດຽວເຮົາອັນນັ້ນເບິ່ງ ຕອບບາດດຽວ ຕອບລວມ ໂອເຄ ແມ່ນລະ ຕອບລວມໆ ເຈົ້າ. ໂອເຄ ຄັນຊັ້ນດຽວອັນນັ້ນ ລອງຖາມຈັກສາມຄົນກໍໄດ້ ມີໃຜມີຄຳຖາມ ໂດຍແລ້ວແຕ່ ຖາມຈັກສອງສາມຄຳຖາມ ແລ້ວດຽວເຮົາເກັບມາຕອບບາດດຽວ. ແມ່ນ ແມ່ນ ແມ່ນ. ເຈົ້າ ຊ່ວຍແລ່ນແດ່ເຈົ້າເນາະ ເພາະວ່າທາງໜ້າຍັງຫຼາຍ. ໂດຍ ສະບາຍດີ. ຂ້າພະເຈົ້າຊື່ນາງ ສາຍສະຫວັນ ມະນີວົງເນາະ ປັດຈຸບັນແມ່ນເປັນ ex auditor ເນາະ ປັດຈຸບັນກະຮັບວຽກກ່ຽວກັບພວກ financial ເປັນ consultant ຢູ່ເນາະ. ມາງານນີ້ກະເພື່ອສົນໃຈໃນເລື່ອງຂອງ FinTech ເປັນໂດຍສະເພາະເນາະ. ປັດຈຸບັນນີ້ມີປະສົບການກ່ຽວກັບ audit ຫຼາຍໆທຸລະກິດໃຫຍ່ໆເນາະ ທີ່ຢູ່ບ້ານເຮົາ ບໍ່ວ່າຈະເປັນທະນາຄານ ຫຼືວ່າທຸລະກິດ construction ອີ່ຫຍັງຕ່າງໆ ຍັງເຫັນຈຸດອ່ອນໃນເລື່ອງຂອງບັນຊີ. ຢາກຖາມອ້າຍໂລມາເນາະ ບັນຊີດອດລາ ວ່າຖ້າສົມມຸດນ້ອງຢາກເຂົ້າມາໃນທຸລະກິດ FinTech ນ້ອງຕ້ອງເລີ່ມແບບໃດທີ່ຢາກຈະເຮັດກ່ຽວກັບເລື່ອງທຸລະກິດຂອງລະບົບບັນຊີນີ້ເນາະ? ເພາະວ່າເຮົາເຫັນບັນຫາຫຼາຍຢ່າງ ແລ້ວກະຈຸດບົກຜ່ອງຫຼາຍຢ່າງທີ່ທຸລະກິດໃນບ້ານເຮົາຄ່ອນຂ້າງອ່ອນໃນເລື່ອງຂອງການເກັບກຳຂໍ້ມູນ ແລ້ວກະເລື່ອງຂອງການວິເຄາະຕົວເລກການເງິນເຈົ້າ. ໂດຍ ໃຜຢາກໄດ້ຖາມອີກໃຫ້ຍົກມືຄ້າງໄວ້ໂລດເດີ ແລ້ວດຽວໃຫ້ໄມແລ່ນໄປຫາ. ໂອເຄ ທາງຫຼັງ ແຈນັ້ນເນາະ ແຈນັ້ນ ແຈນັ້ນ. ໄມຢູ່ໃສເນາະ? ໂອເຄ. ໂດຍ ສະບາຍດີ ນ້ອງຊື່ໜູແດງ. ປັດຈຸບັນນີ້ເຮັດ Binance Exchange ແລ້ວກະໃຊ້ແພລດຟອມທັງຂອງ Bitkick. ບັນຫາຫຼັກໆທີ່ນ້ອງເຈີຢູ່ກໍຄື ຄົນສ່ວນໃຫຍ່ຍັງບໍ່ຮູ້ຈັກ Bitcoin ຄືອີ່ຫຍັງ. ລ່າສຸດນ້ອງນັ່ງລົດເມຈາກສະຫວັນຂຶ້ນມາວຽງ ມີຄົນມາຖາມນ້ອງວ່າ ນ້ອງເຮັດວຽກຫຍັງ? ນ້ອງກໍບອກວ່ານ້ອງຂາຍ Bitcoin ຮັບຊື້ຮັບຂາຍຫັ້ນນະ. ແລ້ວເຂົາເຈົ້າຖາມວ່າ Bitcoin ຄືອີ່ຫຍັງ? ໂດຍ ນ້ອງກໍຕອບວ່າ ຄຳຖາມ ຂໍໂທດຫຼາຍໆ ຄຳຖາມແມ່ນຫຍັງເນາະເຈົ້າ? ຄຳຖາມກໍຄືວ່າ ເຮົາຈະມີແບບວ່າເສີມສ້າງຄວາມຮູ້ໃຫ້ບຸກຄົນພື້ນຖານແນວໃດ ເພື່ອໃຫ້ໄວລຸ້ນຢູ່ໃນລາວຮູ້ຈັກຄຣິບໂຕໃຫ້ຫຼາຍຂຶ້ນ ແລະກະໃຫ້ຜູ້ຄົນຫັນມາລົງທຶນໃນຄຣິບໂຕ ແລະກະສ້າງຄວາມເຊື່ອໝັ້ນ ເພື່ອພັດທະນາໃນຈຸດນີ້ຂຶ້ນຕື່ມຫັ້ນນະເຈົ້າ. ໂອເຄ ໄດ້ ຂອບໃຈ. ຕໍ່ໄປເລີຍ ຂໍອີກໜຶ່ງຄຳຖາມ ຂໍເຂົ້າຄຳຖາມເລີຍເດີ ຈຶ່ງໄດ້ຫຼາຍໆຄຳຖາມ. ຮັລໂຫຼ ໜ້າຈະກ່ຽວຂ້ອງຄ້າຍຄືກັນ ກໍຄືຢາກຂໍອະນຸຍາດຖາມອ້າຍໝີເນາະ ຄືກໍລະນີຄົນທີ່ສົນໃຈ ແຕ່ວ່າຍັງບໍ່ຮູ້ວ່າສາມາດຮຽນຮູ້ໄດ້ທາງໃດແດ່. ທີນີ້ຜູ້ທີ່ສາມາດໃຫ້ຄວາມຮູ້ໄດ້ນີ້ນະ ບາງທີກະຮູ້ແລ້ວ ແຕ່ວ່າບໍ່ກ້າໃຫ້ຄວາມຮູ້ ເພາະວ່າຍັງຂອບເຂດຂອງກົດໝາຍໃນລາວເນາະ. ຕົວຢ່າງຂອງ cryptocurrency ນີ້ສາມາດເປີດເຜີຍ ຫຼືວ່າສາມາດເຜີຍແຜ່ໃຫ້ກັບບຸກຄົນທົ່ວໄປໄດ້ຫຼາຍ ຫຼືວ່າຕ້ອງກັງວົນຂອບເຂດຂອງກົດໝາຍອັນໃດບໍ່ ຊິວ່າ? ໂອເຄ ໄດ້ ເອົາອີກ ເອົາອີກ ຂໍຄຳຖາມອີກແດ່. ກັບຜູ້ທາງກາງນີ້ນຳເດີ. ໂດຍ ຜູ້ນີ້ ແລ້ວກໍຜູ້ທາງກາງ. ໂອເຄ ສະບາຍດີ. ໂດຍ ຂ້າພະເຈົ້າເອງ ຂໍຄຳຖາມເລີຍເດີເຈົ້າ. ໂດຍ ທີນີ້ຄືຂ້າພະເຈົ້າຢາກຈະຖາມໃນເລື່ອງຂອງການວາງເງິນເນາະ. ພໍດີວ່າ ສົມມຸດວ່າໃນໄລຍະຍາວທີ່ເຮົາເກັບເງິນ ມັນຈະມີສ່ວນໜຶ່ງທີ່ລົງທຶນ ແລະ ຈະມີສ່ວນໜຶ່ງທີ່ເຮົາເກັບໄວ້ເພື່ອເປັນການກະສຽນໃນການຢຸດເຮັດວຽກເນາະ. ທີນີ້ເຮົາຢາກຮູ້ວ່າ ເງິນທີ່ເກັບແບບນີ້ມັນຈະເກັບໄລຍະຍາວ ຕັ້ງອາດຈະຫຼາຍ 10 ຫຼື 30 ປີ. ເຮົາຢາກຮູ້ວ່າເຮົາຄວນເກັບເງິນຕົວນີ້ໄວ້ຢູ່ໃນບ່ອນໃດ ເພື່ອບໍ່ໃຫ້ເງິນເຟີ້ກັດກິນ ຫຼືຢ່າງໜ້ອຍໃຫ້ມີດອກເບ້ຍໃຫ້ມັນເທົ່າກັບເງິນເຟີ້. ອັນນີ້ເກັບເງິນເພື່ອການກະສຽນ. ໄດ້ ຜູ້ທາງກາງເລີຍເຈົ້າ. ໂດຍເນາະ ຊິຢາກຖາມທາງເກສທັງສາມທ່ານວ່າ ໃນປັດຈຸບັນທີ່ເຮົາກຳລັງປະສົບໄພກັບເສດຖະກິດເງິນເຟີ້ ແລະ ການໝູນວຽນທີ່ມີການປ່ຽນແປງຕະຫຼອດເວລາ, ໃນເລື່ອງທຸລະກິດການເງິນທັງສາມທ່ານນີ້ນະ ມີການຮັບມື ຫຼື ວິທີຮັບມືແນວໃດໃນການຮັບມື ຫຼື ແກ້ໄຂກ່ຽວກັບການທີ່ເງິນອັດຕາເລດທີ່ມັນບໍ່ຄົງທີ່ ແລ້ວມັນມີການຜັນປ່ຽນຢູ່ຕະຫຼອດເວລາ? ໂດຍ ຂໍຂອບໃຈ. ໂອເຄ ໄດ້. ດຽວລວບລວມຄຳຖາມໃຫ້ເນາະ. ອັນທີໜຶ່ງມາແມ່ນຖາມໃນເລື່ອງຂອງວ່າ ຕອນນີ້ເຮົາມີ ex auditor ແລ້ວເພິ່ນຢາກເຂົ້າມາຢູ່ໃນທຸລະກິດທີ່ວ່າລະບົບບັນຊີວ່າຊັ້ນຊະ ຕ້ອງເລີ່ມແນວໃດເນາະ? ອັນນີ້ແມ່ນຄຳຖາມທີໜຶ່ງ. ຄຳຖາມທີສອງມາເວົ້າເລື່ອງຄວາມຮູ້ກ່ຽວກັບຄຣິບໂຕ ເພາະວ່າຫຼາຍໆຄົນສົນໃຈຄຣິບໂຕ ແຕ່ວ່າຢາກຮູ້ວ່າການທີ່ວ່າເຮົາຈະສ້າງຄວາມຮັບຮູ້ໃຫ້ແກ່ສັງຄົມໃນເລື່ອງຂອງຄຣິບໂຕນີ້ຕ້ອງເຮັດແນວໃດເນາະ? ແລ້ວກໍເລື່ອງຂອງວ່າການເກັບເງິນເນາະ ໄປເກັບເງິນຢູ່ໃສດີ? ຄັນຊັ້ນກະໂຕນີ້ຫັ້ນ ໂຕເລື່ອງການເກັບເງິນນີ້ອາດຈະຖາມແຕ່ລະຝ່າຍເລີຍວ່າ ເທັກນິກໃນການອອມເງິນ ຫຼືວ່າການລົງທຶນຂອງແຕ່ລະຝ່າຍນີ້ເປັນແນວໃດ? ໂອເຄ ໂດຍ ແມ່ນ ໃກ້ຄຽງກັນ. ໂອເຄ ຄັນຊັ້ນໃຫ້ອ້າຍໂລມາຕອບກ່ອນ. ໂຕເລື່ອງຟິນເທັກສາຍອໍດິດ ກໍຄັນວ່າຢາກເລີ່ມ ເລີ່ມຈັ່ງໃດ ກໍຄືສັງເກດເບິ່ງບັນຫາຂອງຕົວເອງຫັ້ນແຫຼະ. ຄືແບບຕອນບັນຊີມັນເລີ່ມເນາະ ບັນຫາທີ່ອ້າຍເຫັນກໍຄືມັນບັນທຶກຂໍ້ມູນຍາກ. ກໍຄືຄັນກັບມາຫາສາຍອໍດິດ ກໍຕ້ອງກັບໄປເບິ່ງວ່າ ຄັນອໍດິດບັນຫາກໍຄືອາດຈະເປັນຂໍ້ມູນບໍ່ຕົງ ຂໍ້ມູນບໍ່ຄົບ. ຫຼັກໆກໍເບິ່ງຕົວນັ້ນເປັນຈຸດ ແລ້ວກໍຈຶ່ງຄ່ອຍອາດຈະຊອກຫາເລື່ອງເຄື່ອງໄມ້ເຄື່ອງມື. ເພາະວ່າສອງສາມມື້ກ່ອນໄປເຫັນວິດີໂອຕົວໜຶ່ງທີ່ມັນແຊໃນ IG ມັນເປັນບອດໃນ LINE ທີ່ມັນໃຊ້ບໍລິຫານເລື່ອງການເງິນບຸກຄົນ. ໃຊ້ໂຄດງ່າຍເລີຍ. ເຈົ້າແຄ່ອ່ານເປັນຄລິບສຽງ ຫຼືແຄ່ຂຽນວ່າ ມື້ນີ້ໄປກິນກາເຟ 15,000 ມັນຈົດບັນທຶກໃຫ້ເລີຍ. ອັນນັ້ນກໍຖືວ່າເປັນໂອກາດ ໝາຍຄວາມວ່າເຮົາເຮັດຈັ່ງໃດກໍໄດ້ໃຫ້ຕົວເພນພອຍເລື່ອງການບັນທຶກຂໍ້ມູນນະ ໃຫ້ມັນງ່າຍຂຶ້ນ. ຫຼັງຈາກຂໍ້ມູນທີ່ມັນເປັນລະບົບ ໂດຍດຽວນີ້ AI ມັນແຮ່ງມາຫຼາຍ ກໍໄປປະມວນຜົນມັນແຮ່ງງ່າຍຂຶ້ນ. ຄິດວ່າຕົວນັ້ນອາດຈະເປັນຕົວຈຸດເລີ່ມ. ໂດຍ ເອົາໃຫ້ມັນງ່າຍໆເນາະ ເພາະວ່າຕ້ອງເລີ່ມໃຫ້ຄົນຈົດບັນທຶກກ່ອນ. ບັດນີ້ດຽວນີ້ ແມ່ນ ບໍ່ຈຳເປັນຕ້ອງຈົດບັນທຶກລະ ເຮົາມີ tools ຫຼາຍໆອັນໃນການ ແມ່ນ ຊ່ວຍ ຖ່າຍຮູບ ເປັນຮູບເປັນສຽງ ທຸກຢ່າງ. ໂດຍ ໂອເຄ ບັດນີ້ເລື່ອງຂອງອັນນັ້ນ cryptocurrency literacy ເດ ອ້າຍໝີເຮັດຈັ່ງໃດ? ກະເປັນໂຈດທາງພວກອ້າຍເນາະ ກະຊິພະຍາຍາມເຂົ້າເຖິງໃຫ້ກວ້າງຂຶ້ນ. ຄືປີໜ້ານີ້ເຮົາຊິມີແຜນທົວໄປໃນຕ່າງແຂວງເກືອບທຸກແຂວງເລີຍແຫຼະເນາະ ແລ້ວກະຄິດວ່າຈະພະຍາຍາມເຜີຍແຜ່ໃຫ້ໄດ້ຫຼາຍທີ່ສຸດ. ແລ້ວກະມີຫຼາຍຄົນຊ່ອຍກັນຢູ່ເນາະ ມີລຸງໂອດເດ້ ລຸງໂອດນີ້ເພິ່ນກະເວົ້າເລື່ອງບິດຄອຍຕະຫຼອດເນາະ ກະໄປຕິດຕາມເພິ່ນໄດ້. ສະນັ້ນກະຊິເປັນຮັບໂຈດໄວ້ເນາະ ໂດຍ ພະຍາຍາມ. ໂອເຄ ບັດນີ້ອັນນີ້ແມ່ນສ່ວນຕົວສຳລັບທັງສາມຄົນເນາະ ເປັນຄຳຖາມສຳລັບສາມຄົນ ກໍຄືເທັກນິກໃນການລົງທຶນເນາະ ແລ້ວກະເທັກນິກໃນການບໍລິຫານຈັດການເງິນນີ້ ຂອງແຕ່ລະຝ່າຍ ແຕ່ລະຄົນນີ້ເປັນແນວໃດ? ເລີ່ມເອື້ອຍນານາເລີຍ. ອັນເອື້ອຍຫັ້ນໃຊ້ ເອື້ອຍໃຊ້ເວລາ ໄລຍະເວລາອາຍຸ 20 ປີຫາ 30 ປີຫັ້ນນະ ໃນການຫາເງິນໃຫ້ໄດ້ຫຼາຍທີ່ສຸດເນາະ ແລ້ວກະລົງທຶນຫັ້ນນະ ແບ່ງອອກເປັນສີ່ຂາ. ໜຶ່ງຫັ້ນແມ່ນລົງທຶນເງິນເນາະ ເງິນນີ້ແມ່ນຖືວ່າເຮົາຝາກເງິນໄວ້ປົກກະຕິນີ້ແຫຼະ ຝາກ fixed deposit ນີ້ແຫຼະເນາະ. ອັນທີສອງມານີ້ແມ່ນວ່າໃນຊ່ວງທີ່ຕົວເອງມີເຫື່ອມີແຮງເຮັດວຽກຫັ້ນນະ ແມ່ນສ້າງເຮືອນເນາະ ແມ່ນກູ້ເງິນມາເພື່ອປຸກເຮືອນ ແຕ່ວ່າໃຫ້ຄົນເຊົ່າ. ອັນນີ້ມັນຖືວ່າເປັນ passive income ທີ່ຕົວເອງມີມາກ່ອນອາຍຸ 30 ຢູ່ແລ້ວເນາະ. ສະນັ້ນ ເພາະວ່າຫຍັງ ເຮົາມີເຫື່ອມີແຮງຫັ້ນນະ ເຮົາຕ້ອງເອົາໂຕພື້ນຖານທີ່ເຮົາມີຫັ້ນນະ ໄປຂໍກູ້ແບັງ ແລ້ວມາຊອກຊື້ເຮືອນເພື່ອປ່ອຍໃຫ້ເຊົ່າເນາະ. ໝາຍຄວາມວ່າ ໜຶ່ງ ເຮົາລົງທຶນໃນເງິນສົດ, ສອງ ລົງທຶນໃນອະສັງຫາ ຕ້ອງມີ ເພາະວ່າບ້ານເຮົາຫັ້ນນະ ມັນອະສັງຫານະ ມັນຍັງເປັນສິ່ງສຳຄັນທີ່ຕ້ອງມີໃນມືເນາະ. ແລ້ວກະອັນທີສາມມາແມ່ນລົງທຶນໃນຄຳເນາະ ເພາະມັນເປັນຊັບສິນທີ່ວ່າ ອັນນະ ດ້ວຍຄວາມທີ່ບ້ານເຮົາມັນມີຄວາມບໍ່ແນ່ນອນຂອງເສດຖະກິດອີ່ຫຍັງຕ່າງໆ ສະນັ້ນຄຳນີ້ຍັງເປັນວັດຖຸທີ່ອາດຈະມີບາງສ່ວນໜ້ອຍໜຶ່ງ. ແລ້ວກະສີ່ ແມ່ນລົງທຶນໃນ digital currency ອັນນີ້ແມ່ນວ່າ ແຕ່ສິ່ງສຳຄັນທີ່ສຸດທີ່ຢາກຝາກໄວ້ໃນໄລຍະເວລາ 10 ປີທີ່ໂຕເອງເຮັດວຽກ ຕັ້ງແຕ່ຮຽນຈົບຈົນຮອດ 30 ນີ້ນະ ບໍ່ຕ້ອງໃຊ້ຊີວິດແບບຫຼູຫຼາເນາະ. ໃນຊີວິດນີ້ນະ ໝູ່ຊິຮູ້ວ່າບໍ່ເຄີຍຂັບລົດຫຼູຈັກເທື່ອເນາະ ເພາະວ່າບໍ່ຄິດວ່າຄວາມຈຳເປັນໃນການທີ່ຕ້ອງ show off ຫຼືວ່າໃນການທີ່ເຮົາຕ້ອງມີແບບສະແດງໃຊ້ເງິນຫຼາຍໆຫັ້ນນະ ບໍ່ແມ່ນຄວາມຈຳເປັນເນາະ. ຫຼັງຈາກນັ້ນມາເຮົາມີສະບາຍໃຈ ສະບາຍໃຈລະ ເຮົາຈຶ່ງໃຊ້ຊີວິດໃຫ້ເຮົາມີຄວາມສຸກ ແລ້ວກະເຮົາກະໃຊ້ພໍທີ່ເຮົາມີ ຮອດຕອນນັ້ນມາ ແລ້ວກະຄິດວ່າຕ້ອງໃຊ້ເວລາແກັບ 10 ປີນີ້ແຫຼະ ໃຊ້ສຸດເຫື່ອສຸດແຮງ ແລ້ວຫຼັງຈາກນັ້ນເຮົາກະຈັ່ງຊິຄ່ອຍສະບາຍໆ. ໂອເຄ ດີຫຼາຍເນາະ. ເສີມຕື່ມກະ ຄັນເງິນ ຄືຂອງອ້າຍເງິນບໍ່ໄດ້ຫຼາຍສ່ຳຂອງເອື້ອຍນານາ ກະ diversify ລົງເງິນໄດ້ຫຼາຍອັນ ຫຼາຍໆຂາ ຄ້າຍໆວ່າເຮົາບໍ່ເອົາໄຂ່ຢູ່ໃນກະຕ່າດຽວ ເອົາໄຂ່ຢູ່ໄປຫຼາຍໆຂາ ແລ້ວກະຈະເບິ່ງວ່າເລື່ອງ ຜົນຕອບຮັບ ເພາະລົງທຶນມັນມີຄວາມສ່ຽງຢູ່ແລ້ວ ກະໃຊ້ດຸນພິນິດ ໃຊ້ວິຈາລະນະຍານ. ແຕ່ວ່າອັນທີ່ສຳຄັນທີ່ສຸດ ລົງທຶນແມ່ນຫຍັງ? ອັນນີ້ຢືມຄຳຈາກປູ່ບັບເຟັດ ໝາຍຄວາມວ່າລົງທຶນໃສ່ຄວາມຮູ້ໃສ່ຕົວເອງ ໂຕນີ້ສຳຄັນກວ່າສຸດ ກໍຄືມັນກິນບໍ່ເບິດນະ. ຄັນລົງທຶນໃສ່ເງິນໃສ່ຄຳ ມັນອາດຈະຍັງເບິດ ແຕ່ຫາຄວາມຮູ້ໂຕນີ້ມັນກິນໄປຍາວໆ. ໂດຍ ສຳລັບ ໜ້າຈະຄ້າຍໆກັບນານາ ກະຈາຍເນາະ ຄືເຮົາ ຊ່ວງທີ່ເຮົາຫາເງິນໄດ້ ເຮົາກະເລັ່ງຫາເອົາໄປລົງທຶນໃນທຸລະກິດແດ່ ລົງທຶນໃນຊັບສິນທີ່ເຮົາເຊື່ອໝັ້ນເນາະ ສ່ວນໂຕເຮົາເຊື່ອໝັ້ນເນາະ. ຄືກ່ອນຈະຮູ້ຈັກກັບບິດຄອຍ ກະນີ້ແຫຼະ ກະມີເລື່ອງທີ່ດິນແດ່ ມີເລື່ອງຄຳແດ່. ຫຼັງຈາກມາຮູ້ຈັກກັບບິດຄອຍ ສັງເກດເນາະ ເວລາເວົ້າເລື່ອງວ່າເອົາເງິນໄປເກັບຮັກສາມູນຄ່າ ອ້າຍຈະບໍ່ເວົ້າວ່າອ້າຍເອົາເງິນໄປລົງຢູ່ໃນຄຣິບໂຕ ອ້າຍຈະເວົ້າວ່າອ້າຍເອົາເງິນລົງໃນບິດຄອຍເນາະ ເພາະວ່າບິດຄອຍໂຕດຽວ ສ່ວນຄຣິບໂຕໂຕອື່ນເອົາໄວ້ເທຣດເກັງກຳໄລ ເທຣດຫຍັງໄປເນາະ ແຕ່ວ່າເຮົາເຊື່ອໃນບິດຄອຍເປັນຫຼັກເນາະ ມັນຈະຕ່າງກັນ. ສະນັ້ນຄິດວ່າຕາມບົດຮຽນທີ່ເຮັດມາ ບໍ່ຮູ້ວ່າຫຼັງຈາກນີ້ຈະເປັນຈັ່ງໃດ ແຕ່ວ່າຕາມທີ່ເຮັດມານີ້ ໃນໄລຍະ 6-7 ປີທີ່ຜ່ານມາ ແມ່ນຕອນນີ້ບິດຄອຍເປີເຊັນດີທີ່ສຸດເນາະ ເທົ່າທີ່ຖອນມາເນາະ. ກະທີ່ຈິງມັນບໍ່ແມ່ນຈຸດປະສົງຂອງເຊັກຊັນນີ້ເນາະ ແຕ່ວ່າຖ້າມີໂອກາດໃນເຊັກຊັນໜ້າໆ ອາດຈະເວົ້າເລື່ອງການ DCA ການອີ່ຫຍັງສະສົມຫັ້ນເນາະ ຖອນອອມຫັ້ນໄປ. ແຕ່ວ່າມື້ນີ້ກະຢາກຝາກແບບນີ້ແຫຼະວ່າ ທຸກຄົນ ຄັນເຮົາມື້ນີ້ເຮົາຢາກມີຫົວຄິດເປັນຜູ້ປະກອບການ ກະຖືວ່າອັນນີ້ກະເປັນຮູບແບບການລົງທຶນໜຶ່ງທີ່ໜ້າສົນໃຈ. ໜ້າສົນໃຈຫຼາຍ. ທີ່ຈິງແລ້ວຢາກແຊຕົວເອງໜ້ອຍໜຶ່ງເນາະ ເພາະວ່າອາດຈະຄ້າຍໆຂອງເອື້ອຍນານາ ກໍຄືວ່າ ທີ່ຈິງແລ້ວບາງຄົນຕອນນີ້ເລື່ອງຂອງການລົງທຶນສຳລັບໄວໜຸ່ມມັນເປັນບັສເວີດເນາະ ແຕ່ມັນບໍ່ຈຳເປັນຕ້ອງລົງທຶນກໍໄດ້ເດ້. ທີ່ຈິງແລ້ວເດ້ ລົງທຶນໝາຍຄວາມວ່າຕ້ອງໄປຊື້ຄຳຊື້ຫຍັງຫັ້ນນະ ເຮົາຍັງບໍ່ລົງທຶນກໍໄດ້ໃນຕອນນີ້. ເຮົາອາດຈະເອົາເງິນໂຕນັ້ນໄປຮຽນຕໍ່ບໍ່ ເອົາໄປເຮັດອີ່ຫຍັງບາງຢ່າງທີ່ວ່າໃນອະນາຄົດມັນອາດຈະສ້າງຣີເທີນໃຫ້ເຮົາ ກໍຄືອ້າຍໂລມາເວົ້າວ່າ ລົງທຶນໃນເລື່ອງຂອງການສຶກສາອີ່ຫຍັງຊີ້ຫັ້ນນະ. ຄືສ່ວນຕົວຂ້າພະເຈົ້າເອງກະບາງສ່ວນກະເກັບເງິນສົດໄວ້ ເພາະວ່າຍັງເຮັດທຸລະກິດ. ບັດນີ້ບາງເທື່ອທຸລະກິດເຮົາຈຳເປັນຕ້ອງໄດ້ໃຊ້ກະແສເງິນສົດ ຢ່າງໜ້ອຍເຮົາກະມີໂຕນີ້ນີ້ເຂົ້າມາຊ່ວຍໄດ້ເນາະ. ເພາະສະນັ້ນແລ້ວກະຕ້ອງເບິ່ງວ່າເປົ້າໝາຍຂອງເຮົາ ຫຼືວ່າຊິຈູເອຊັນເຮົາ ນະຕອນນັ້ນຫັ້ນນະ ມັນເປັນແນວໃດເນາະ. ມັນບໍ່ໄດ້ຈຳເປັນທີ່ຈະຕ້ອງວ່າທຸກຄົນລົງຫຸ້ນ ເຮົາກໍຕ້ອງແບບໄປຫຸ້ນໄປອີ່ຫຍັງຊີ້ຫັ້ນນະ. ມັນບໍ່ຈຳເປັນຕ້ອງເຮີໄປຕາມມັນ ເຮົາຕ້ອງເບິ່ງເປົ້າໝາຍຂອງເຮົາຫຼາຍກວ່າ. ໂດຍ ຫາເງິນກ່ອນເນາະ. ແມ່ນ ຫາເງິນກ່ອນ ແມ່ນ ແລະເຫຼືອແລ້ວກໍຈຶ່ງເອົາໄປລົງທຶນເນາະ. ແລ້ວກໍຕ້ອງໄດ້ມີເງິນສຳຮອງໄວ້ບາງສ່ວນ. ທີ່ຈິງມັນກໍບໍ່ແມ່ນການລົງທຶນ ແຕ່ວ່າມັນເປັນການແມເນຈ ວ່າຊັ້ນຊະ ແມເນຈເງິນເນາະ. ໂດຍ ໂອເຄ ຖືວ່າເຊສຊັນເຮົານີ້ໜ້າຈະສຸກງອມແລ້ວເນາະ ເພາະມັນ 0-0 ມາແຕ່ດົນລະ. ໂອເຄ ແຕ່ວ່າກໍຖືວ່າແມເນຈໄດ້ດີ ເພາະວ່າເຮົາເກີນເວລາມາ 4 ນາທີເນາະ. ຫຼາຍໆຄົນຄິດວ່າສາມາດແອັບໂພຣຊເຂົ້າມາຫາທາງສະປີກເກີຂອງເຮົາໄດ້ເນາະ. ເຂົ້າມາແນະນຳຕົວເອງກໍໄດ້ເນາະ ແລ້ວກໍຕ້ອງການຄຳແນະນຳອີ່ຫຍັງກັບທາງເອື້ອຍນານາ ອ້າຍໂລມາ ແລ້ວກະອ້າຍໝີ ກໍສາມາດເຂົ້າມາຫາໄດ້. ແລ້ວກະສຸດທ້າຍນີ້ກະຂໍຂອບໃຈຫຼາຍໆເນາະ ທັງຜູ້ຊົມທີ່ວ່າຢູ່ກັບເຮົາໃນຫໍນີ້ ແລ້ວກະຢູ່ທາງອອນລາຍເນາະ ເພາະວ່າຮູ້ສຶກວ່າມີການໄລຟ໌ນຳ. ສຸດທ້າຍນີ້ກະຂໍຂອບໃຈເນາະ ທັງສະປີກເກີທຸກໆທ່ານທີ່ວ່າຮ່ວມໂອ້ລົມນຳເຮົາມ່ວນໆ ແລ້ວກະທາງອອດຽນສ໌ຂອງເຮົາໃນ ຂໍຂອບໃຈເຈົ້າ. ຂໍສຽງຕົບມືໃຫ້ແກ່ສະປີກເກີຂອງເຮົາແດ່.